ຢ້ານບໍ່? ຢ້ານ. ຢ້ານຫຍັງ? ຢ້ານບໍ່ໄດ້ຜົວ ແຜ່ນດິນໄຫວ ແຜ່ນດິນໄຫວ ຍັງບໍ່ໄດ້ໄດ້ຜົວ ໂລກຊິແຕກ ຍັງບໍ່ໄດ້ ກັດໃຫ້ເບິ່ງນ້ອງຄຳໃຫຍ່ໆ. ບ່າວເດດກໍດີໃຈນຳນ້ອງເພິ່ນນະຄັບຜົມ ເຫັນລອຍຍິ້ມ. ອັນນີ້ຄືຄວາມສຸກນະຄັບຜົມ ເລັກໆນ້ອຍໆ ຄວາມສຸກຄືການແບ່ງປັນ. ເປັນແນວໃດລົດຊາດ? ອະລ່ອຍ. ຊື່ຫຍັງຄົນນີ້ນະ? ຊື່ໜິງ. ຊື່ໜິງ. ໂດຍ. ໂສດຢູ່ບໍ່? ໂສດ. ໂສດ. ສະບາຍດີ. ບ່າວສາວເອື້ອຍນ້ອງ. ມາແຕ່ໃສເນີ້ຍ? ມາແຕ່ສຸເຂື່ອນ. ສຸລິນ. ໂດຍ. ໂອ້ ສຸລິນ ອ້າຍຊື່ລິງເດີ. ສຸກສະບາຍດີພໍ່ແມ່ພີ່ນ້ອງ ສະບາຍດີນ້ອງຝົນ. ສະບາຍດີ. ພົບພໍ້ກັນອີກແລ້ວນະຄັບຜົມ ກັບບ່າວເດດນະຄັບຜົມ ນະຄອນພະນົມ ກັບນ້ອງຝົນສາວລາວເຮົາເດີພີ່ນ້ອງເດີ. ມື້ນີ້ມາພົບພໍ້ກັນນະຄັບຜົມ. ມື້ນີ້ຕອນນີ້ເຮົານະຄັບຜົມ ອັບເດດສະຖານທີ່ນະຄັບຜົມ ຢູ່ທີ່ດ່ານ ຕມ ສະພານທີ 3 ນະຄັບຜົມ ຈັງຫວັດນະຄອນພະນົມນະຄັບຜົມ ດ່ານສຸລະກາກອນນະຄອນພະນົມເດີພີ່ນ້ອງເດີ. ມື້ນີ້ນ້ອງຝົນກັບບ່າວເດດນະຄັບຜົມ ຊິພາໄປຫາຜູ້ສາວລາວນະຄັບຜົມ ທາງແຂວງຄຳມ່ວນ ແລ້ວກະແຂວງບໍລິຄຳໄຊເດີພີ່ນ້ອງເດີ. ຢ່າລືມຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ທີມງານບ່າວເດດນະຄອນພະນົມກັບນ້ອງຝົນເດີພີ່ນ້ອງເດີນະຄັບຜົມ. ມື້ນີ້ເຮົາຊິເອົາເຄື່ອງເອົາຂອງນະຄັບຜົມ ທີ່ FC ນະຄັບຜົມ ສົ່ງມາໃຫ້ນະຄັບຜົມ ບໍ່ວ່າເປັນເຂົ້າສານ ບໍ່ວ່າເປັນໄກ່ KFC ຫຼືວ່າຂະໜົມນົມເນີຍນະຄັບຜົມ ເອົາໄປໃຫ້ສາວລາວຄົນ ມາມ່າ ຂະໜົມ ຄັບຜົມ ປະຈຳຄົນໃດຄົນໜຶ່ງນະຄັບຜົມ. ດຽວຕິດຕາມຮັບຊົມເບິ່ງເລີຍເດີພີ່ນ້ອງເດີ ວ່າຊິເປັນຜູ້ໃດເດີ. ມື້ນີ້ນ້ອງຝົນຊິພາ FC ໄປທາງໃດແດ່? ໄປຫານ້ອງໆສາວທາງບໍລິຄຳໄຊ ແມ່ນບໍ່? FC ບອກວ່າຫ່າງຫາຍໄປດົນ ຢາກໃຫ້ຂຶ້ນໄປທາງພຸ້ນ. ແມ່ນ. ແມ່ນ. ໄປຫານ້ອງອົນເນາະ ແລ້ວກະຊິເລາະໄປແຖວບ້ານນອກ ຊົນນະບົດ ໄປຫານ້ອງທິບແດ່. ແມ່ນ. ມີ FC ຝາກເຄື່ອງມາໃຫ້ ຝາກຂະໜົມ ນ້ອງອົນນະຄັບຜົມ ແລ້ວກະນ້ອງໝີ ນ້ອງລ່າ ມີນາ ໄປທາງພຸ້ນລະ ນ້ອງມີນາ ພີ່ນ້ອງນະຄັບຜົມ. ບ່າວເດດຊິຂຶ້ນໄປທາງບໍລິຄຳໄຊ ບໍ່ໄດ້ຂຶ້ນໄປຫຼາຍງວດແລ້ວນະຄັບຜົມພີ່ນ້ອງ. ໄປ ນ້ອງຝົນພາໄປຫາສາວໆແດ່. ໄປ ນີ້ຈະເປັນຂອງພີ່ຄຸຍ ຂອງພີ່ຄຸຍ ຢູ່ຈັງຫວັດໃດວະ? ເພິ່ນລະບຸຊື່ມາໃຫ້ ແມ່ນ ໃຫ້ສາວລາວ ໃຫ້ທີມງານທຸກຄົນເລີຍ ອັນນີ້ ແມ່ນ ແລ້ວກະ ໃຫ້ເປັນຫໍ່ແບບນີ້ເລີຍ ໄກ່ KFC ນຳພີ່ນ້ອງ ໄກ່ KFC ນີ້ຊິໄປໃຫ້ນ້ອງລ່າ. ນ້ອງລ່ານະຄັບຜົມ ເພິ່ນລະບຸມານະຄັບຜົມ ແຕ່ລະຈຸດແຕ່ລະໝ່ອງນະຄັບຜົມພີ່ນ້ອງ. ເຮົາຊິອັບເດດສະຖານທີ່ໄປແຕ່ລະມື້ແຕ່ລະມື້ນະຄັບຜົມ ເທື່ອນີ້ໄປຫຼາຍມື້ນະຄັບຜົມພີ່ນ້ອງ ຊິພາໄປຊົນເຜົ່ານຳນະຄັບຜົມ ຊົນເຜົ່າລາວສູງ ຫຼືວ່າມົ້ງເດີພີ່ນ້ອງເດີ. ສາວມົ້ງນີ້ງາມນະຄັບຜົມ ຄ່າດອງກະຖືກ ຄ່າດອງກະຖືກທີ່ສຸດເລີຍໃນລາວນະຄັບຜົມພີ່ນ້ອງ. ຕອນນີ້ຮອດດ່ານເກັບເງິນນະຄັບຜົມ ສະພານ ຕົງນີ້ເປັນໝ່ອງເສຍເງິນນະຄັບຜົມ ຂົວ ຫຼືວ່າສະພານເພິ່ນນະຄັບຜົມ 50 ບາດ. ຂອບຄຸນມາກຄັບ. ບ່າວເດດມາບ່ອຍເດີພີ່ນ້ອງເດີ. ຕ້ອງອັບເດດສະຖານະການ ອັບເດດເຫດການຕະຫຼອດເລີຍນະຄັບຜົມ ວ່າຕອນນີ້ຢູ່ໃສຢູ່ໃສເນາະ ນ້ອງຝົນເນາະ. ແມ່ນແລ້ວ ຫຼັງຈາກມາຫາອ້າຍໃໝ່ແລ້ວນະຄັບຜົມ ເຮົາກໍຊິຂຶ້ນໄປຫາສາວລາວຕໍ່ບາດນີ້ນະ ຖ່າຍທັງຝ່າຍຍິງຝ່າຍຊາຍເນາະ. ແມ່ນ. ຄົນໃດອ້າຍໃໝ່ຊິຄຸຍ ດຽວເຮົາຊິໄປຖ່າຍໄວ້ໃຫ້ທ່ານຜູ້ຊົມເບິ່ງເດີພີ່ນ້ອງເດີ. ຫຼືວ່າ FC ຄົນໃດຢາກໄປຈີບໄປລົມໄປຄຸຍນະຄັບຜົມ ຜູ້ສາວກໍມາໄດ້ ບໍ່ຈຳກັດອາຍຸນະຄັບຜົມ. ບໍ່ວ່າໄວລຸ້ນຫຼືວ່າຜູ້ເຖົ້າ ບ່າວເດດມີໜ້າທີ່ຖ່າຍ. ໃຜຈະໄປເອງກໍໄປໄດ້ ໃຜຊິໄປເອງກໍໄປໄດ້ນະຄັບຜົມ ຖ້າຮູ້ຈັກທາງ. ຂົວສະພານທີ 3 ນະຄັບຜົມ ລ້ຽວຂວານີ້ມັນຊິເປັນເຂົ້າເມືອງນະຄັບຜົມ ຈັງຫວັດນະຄອນພະນົມນະຄັບຜົມ. ຍ້ອນຫຼັງໄປພຸ້ນນະຄັບຜົມ ຂຶ້ນໄປຈັງຫວັດບຶງການ ຫຼືວ່າໜອງຄາຍເດີພີ່ນ້ອງເດີ. ບັນຍາກາດຕອນນີ້ນະຄັບຜົມ ອຸນຫະພູມຕອນນີ້ປະມານ 27 28 ອົງສານະຄັບຜົມ. ບໍ່ຮ້ອນແລ້ວກໍບໍ່ໜາວນະຄັບຜົມ ອຸນຫະພູມພໍດີພໍດີພີ່ນ້ອງເອີຍ. ອາກາດດີຄັບຜົມ. ບ້ານພີ່ນ້ອງຢູ່ຈັງຫວັດໃດແດ່ນະຄັບຜົມ ລອງເມັ້ນນະຄັບຜົມ ມາຄຸຍມາໂອ້ມາລົມນະຄັບຜົມ ກັບນ້ອງຝົນນີ້ເດີພີ່ນ້ອງເດີ. ເອົາ ພົບພໍ້ກັບນ້ອງຝົນຕໍ່ຄັບຜົມພີ່ນ້ອງ. ເອົາ ໃຫ້ນ້ອງຝົນຂອບອົກຂອບໃຈທີ່ຍ້ອງງາມເລີຍນະ FC ຍ້ອງມານະ. ງາມຢູ່ບໍ່? ຂອບໃຈເດີ FC ທີ່ຮັກແພງ ແລະກະໃຫ້ກຳລັງໃຈອັນຕະຫຼອດມາ ນ້ອງຝົນເນາະ. ແມ່ນ ກະນ້ອງຝົນກະຊິເຮັດຄລິບ ຊິພາໄປເບິ່ງຜູ້ສາວງາມໆ ແລ້ວກະຊິພາໄປເບິ່ງວິຖີຊົນນະບົດ ວິວສວຍໆງາມໆ ມາໃຫ້ FC ເບິ່ງເດີ. ຜູ້ໃດສົນໃຈກະຢາກມາທ່ຽວໄດ້ ຫຼືວ່າ ຄັບຜົມ ຂໍຄຳແນະນຳໄດ້ ຫຼືວ່າຈະໄປທ່ຽວເອງ ໄປທ່ຽວເອງ ຂໍຄຳແນະນຳກໍໄດ້ ປຶກສາວ່າ ເອົາລົດຂ້າມໄປໄດ້ບໍ່ ແນວ ນີ້ ເຮັດແບບໃດເນາະ ໂທມາປຶກສາໄດ້ເດີ. ແມ່ນ ຫຼືວ່າຊິໃຫ້ພາໄປທ່ຽວບ່ອນນັ້ນບ່ອນນີ້ນະຄັບຜົມ ແມ່ນ ກໍຕິດຕໍ່ນ້ອງຝົນກັບບ່າວເດດມາໄດ້ນະຄັບຜົມ ກໍ ຕິດຕໍ່ມາໄດ້ ມີທີມງານທົວນະຄັບຜົມ ພີ່ນ້ອງທາງລາວ ເໝົາລົດມາກັນຫຼາຍຄົນແບບ 10 ມີເປັນທີມງານກໍໄດ້ນະຄັບຜົມ 10 ຄົນຂຶ້ນໄປກະເຮົາມີລົດ ມີບໍລິສັດທົວຮອງຮັບ ມີບໍລິສັດທົວຮອງຮັບໃຫ້ເຮົາ ຄັບຜົມ ໄປທ່ຽວໄດ້ເດີ ມີສະຖານທີ່ທ່ອງທ່ຽວຫຼາຍ ກໍຕິດຕໍ່ມາຫຼາຍຄົນນະຄັບຜົມ ບໍ່ວ່າຕ່າງປະເທດ ແຕ່ອາເມລິກາເພິ່ນກໍນັດມາຫຼາຍຄົນເດ້ພີ່ນ້ອງເອີຍ ຫຼືວ່າທາງກຸງເທບນະຄັບຜົມ ຫຼືວ່າຈັງຫວັດຕ່າງໆ ກໍນັດມາຫຼາຍຄົນແລ້ວນະຄັບຜົມ ແມ່ນ ຫວ່າງສົງການ ຫຼືວ່າຫຼັງສົງການນີ້ເດີພີ່ນ້ອງເດີ ບ່າວເດດກະຊິນຳພາໄປທ່ຽວນະຄັບຜົມ ຫຼືວ່າຂໍຄຳແນະນຳຢ່າງທີ່ເວົ້າມານີ້ແຫຼະພີ່ນ້ອງ. ຕອນນີ້ເຮົານະຄັບຜົມເຂົ້າສູ່ປະເທດລາວເປັນທີ່ຮຽບຮ້ອຍນະຄັບຜົມ ກຳລັງຊິມຸ່ງໜ້າໄປດ່ານ ຕມ ເພິ່ນນະຄັບຜົມ ແມ່ນ ເຮົາກໍຊິລົງໄປ ຊິໄປປ້ຳພາສປອດນະຄັບຜົມ ແລ້ວກໍປ້ຳພາສປອດລົດ ມາລາວນີ້ຕ້ອງເຮັດພາສປອດເດີພີ່ນ້ອງເດີ ເຮົາຈັ່ງຢູ່ໄດ້ຫຼາຍມື້ນະຄັບຜົມ. ຖ້າບໍ່ມີພາສປອດ ເຮົາໄປໄດ້ແຄ່ຈັງຫວັດນັ້ນຈັງຫວັດດຽວ ແມ່ນ ສົມມຸດວ່າເຮົາມາທ່າແຂກ ເຮົາກໍຊິຢູ່ໄດ້ແຕ່ທ່າແຂກເດີພີ່ນ້ອງເດີ. ບັດປະຊາຊົນນະ 3 ວັນ 2 ຄືນເນາະນ້ອງຝົນ. ແມ່ນແລ້ວ ຖ້າພາສປອດນີ້ເຮົາສາມາດຢູ່ໄດ້ 60 ວັນ 60 ວັນ ຖ້າມີລົດກໍຢູ່ໄດ້ປະມານ 15 ວັນ ປະມານນັ້ນ ຖ້າລົດມາເອງກໍ ແມ່ນ ແຕ່ກ່ອນນະຢູ່ໄດ້ເປັນເດືອນ ແຕ່ຄູ່ມື້ນີ້ທາງລາວເພິ່ນໃຫ້ຢູ່ 15 ມື້ ກໍບໍ່ຈັກນີ້ແຫຼະ ປະມານນີ້ນະຄັບຜົມພີ່ນ້ອງ. ກໍຊິອັບເດດໄປເລື້ອຍໆ ເພາະວ່າເປັນບາງຄັ້ງ ບາງຄັ້ງກໍໃຫ້ຢູ່ເປັນເດືອນ ບາງຄັ້ງກໍຢູ່ 15 ມື້ ແຕ່ທຸກວັນນີ້ເພິ່ນໃຫ້ຢູ່ປະມານ 15 ມື້ ປະຈຳລົດເນາະ. ແມ່ນ ຖ້າຢາກຢູ່ເຫິງກໍມາສະເພາະຄົນ ລົດທາງພີ້ກໍມີ ດຽວຖ້າຕ້ອນຮັບເອງເດີພີ່ນ້ອງເດີ. ບໍ່ຍາກ ມາທາງລາວນະຄັບຜົມ ໄປນອນເຮືອນຄົນກໍໄດ້ເດີ ຢ່າງເຂົາເວົ້ານະຄັບຜົມ ວ່າມາລາວຢ້ານກອງຫຼອນຈັບ ເວລາໄປນອນເຮືອນພີ່ນ້ອງ ຫັ້ນນີ້ ບໍ່ເປັນຫຍັງພີ່ນ້ອງ ບໍ່ຕ້ອງໄປຢ້ານຕາມຄຳເລົ່າລືເພິ່ນເດີເນາະນ້ອງຝົນເນາະ. ເຮົາກໍເຂົ້າຕາມຕອກອອກຕາມປະຕູ ແມ່ນ ຂໍໃຫ້ແຄ່ບອກ ໄປບ້ານໃດເມືອງໃດຊິໄປນອນ ຫຼືວ່າ ບອກຜູ້ໃຫຍ່ບ້ານ ຫາພີ່ນ້ອງ ເຮົາກໍຕ້ອງ ບໍ່ໄດ້ເສຍເງິນຈັກບາດ ໄປຂອບເພິ່ນ ໄປຂອບເພິ່ນ ເຂົາເອີ້ນມາບອກ ເປັນບາງໝູ່ບ້ານ ຖ້ານາຍບ້ານເພິ່ນໃຫ້ນອນ ອະນຸຍາດໃຫ້ນອນ ເຮົາກໍນອນໄດ້ ແຕ່ຖ້າເພິ່ນບໍ່ອະນຸຍາດ ແລ້ວກໍເຮົາກໍໄປນອນນັ້ນ ໂຮງແຮມດີກວ່າ. ສ່ວນມາກນອນໄດ້ ນອນໄດ້ ແຕ່ສ່ວນມາກຖ້າເຮົາໄປຂອບເພິ່ນແລ້ວກໍບໍ່ຜິດຫຍັງ ບໍ່ໄດ້ ຖ້າບໍ່ຂອບເພິ່ນນະ ເພິ່ນຊິໄໝ ເພິ່ນຊິປັບເງິນ ເພິ່ນຊິຈັບເອົາ ກໍຖືວ່າຜິດກົດບ້ານເມືອງເພິ່ນນະຄັບຜົມ. ແມ່ນ ບໍ່ວ່າຢູ່ໄທຢູ່ລາວນະຄັບຜົມ ກໍຄືກັນນະຄັບຜົມ ພີ່ນ້ອງ. ແຕ່ຖ້າຢາກສະດວກກະນອນເຮືອນພັກກໍໄດ້. ແຕ່ຖ້າຢູ່ໄທນີ້ ຖ້າເຮັດພາສປອດມາຖືກຕ້ອງແລ້ວກໍບໍ່ຕ້ອງແຈ້ງຜູ້ໃຫຍ່ບ້ານ ມັນກໍຕ່າງກັນນິດໜຶ່ງນະຄັບຜົມ. ຢູ່ລາວນີ້ໄປລາມາຂອບນະຄັບຜົມ ເຂົ້າຕາມຕອກອອກຕາມປະຕູ ເພິ່ນກໍບໍ່ໄດ້ວ່າຫຍັງນະຄັບຜົມ ບໍ່ໄດ້ປັບບໍ່ໄດ້ໄໝ ບໍ່ຕ້ອງຢ້ານຄັບຜົມ ວ່າໄປນອນເຮືອນຄົນບໍ່ໄດ້ນະ ນອນໄດ້ເດີພີ່ນ້ອງເດີ. ຖ້າເຮົາບໍ່ໄດ້ເຮັດຜິດຫຍັງໃດ ແຕ່ຖ້າເຮົາເກີດເຮັດຜິດມາ ຫຼືວ່າກໍ່ການຮ້າຍມາ ຫຼືວ່າຊິໄປເຊົ່າບ່ອນນັ້ນບ່ອນນີ້ ຈັ່ງຊີ້ ໄປລັກລີ້ຢູ່ຈັ່ງຊີ້ ກໍຜິດ ເພິ່ນກໍຊິນຳຈັບນຳປັບໃໝ. ແຕ່ຖ້າເຮົາບໍ່ໄດ້ເຮັດຜິດຫຍັງໄປ ຂໍ້ດີຂອງການແຈ້ງ ຄືເພິ່ນຄຸ້ມຄອງເຮົາ ແມ່ນ ໄປຢູ່ໝ່ອງນັ້ນໝ່ອງນີ້ ເພິ່ນກໍຈົດໄວ້ ບັນທຶກໄວ້ ເວລາຄົນມາຕີມາຂ້າມາຫຍັງເຮົາ ເພິ່ນກໍສາມາດນຳໄດ້ຫັ້ນນະພີ່ນ້ອງ. ແມ່ນ ເນາະ ໃຫ້ເຂົ້າໃຈຕົງກັນເນາະຄັບຜົມ ໄທລາວອ້າຍນ້ອງຮັກແພງກັນເດີ. ໄປ ເຮົາລົງໄປຈ້ຳພາສປອດຄັບຜົມ ເຮົາຊິລົງໄປຈ້ຳພາສປອດກ່ອນ. ຕອນນີ້ເຮົາໄດ້ຈ້ຳພາສປອດທາງຝ່າຍລາວຮຽບຮ້ອຍ ເປັນທີ່ຮຽບຮ້ອຍເດີພີ່ນ້ອງເດີ. ເຮົາກໍຊິໄດ້ເດີນທາງເຂົ້າສູ່ແຂວງຄຳມ່ວນກ່ອນເດີພີ່ນ້ອງ ແລ້ວເຮົາຈັ່ງໄປຕໍ່ດ້ວຍແຂວງບໍລິຄຳໄຊນະຄັບຜົມ. ເອົ້າ ຄວາມສຸກຄືການເດີນທາງນະຄັບຜົມ ຄວາມສຸກຄືການໄດ້ເດີນທາງນະຄັບຜົມ ການເດີນທາງຄືຄວາມສຸກນະຄັບ ແມ່ນບໍ່ນ້ອງຝົນ? ແມ່ນແລ້ວ ຮຽບຮ້ອຍນະຄັບຜົມ ປ້ຳພາສປອດ. ເຮົາຊິໄປຫາຄວາມສຸກໃຫ້ FC ໄດ້ຮັບຊົມ. ແມ່ນ ອາດຊິແບບຖືກໃຈທ່ານຜູ້ຊົມເນາະ ຫວັງວ່າຈະຖືກໃຈທ່ານຜູ້ຊົມ. ຄັບ ຮັບຊົມໃຫ້ມີຄວາມສຸກ. ແມ່ນ ແຕ່ຖ້າບໍ່ຖືກອົກຖືກໃຈກະຜິດພາດປະການໃດກະຂໍໂທດຂໍອະໄພແດ່ເດີຈ້າ. ຄັບຜົມ ຈະທຳໃຫ້ ຫ້ດີທີ່ສຸດ. ຄັບຜົມ ກ່ອນເຂົ້າດ່ານນະຄັບຜົມ ກໍມີຄ່າທຳນຽມນະຄັບຜົມ ຢ່າລືມຕຽມມານະຄັບຜົມ ຖ້າເອົາລົດມາເອງເດີພີ່ນ້ອງເດີ. ທຸກຢ່າງມີຄ່າໃຊ້ຈ່າຍນະຄັບຜົມ ບໍ່ວ່າຄ່ານ້ຳມັນນະຄັບຜົມ ຜູ້ໃດຢາກສະໜັບສະໜູນນະຄັບຜົມ ທີມງານບ່າວເດດນະຄອນພະນົມກັບນ້ອງຝົນກໍໂອນເງິນມາຊ່ວຍເຫຼືອໄດ້ນະຄັບຜົມ ຄ່ານ້ຳມັນ ເພາະວ່າບໍ່ມີໃຜຈ້າງນະຄັບຜົມ ມີລາຍໄດ້ຈາກຢູທູບກໍເລັກນ້ອຍນະຄັບຜົມ ເຕີມນ້ຳມັນນີ້ກໍໝົດແລ້ວນະຄັບຜົມພີ່ນ້ອງ ແມ່ນບໍ່ນ້ອງຝົນ? ແມ່ນ. ຄັບ ຖ້າບໍ່ມີພີ່ນ້ອງ FC ນີ້ກໍຄົງຊິຢູ່ຍາກນະຄັບຜົມພີ່ນ້ອງ. ຄົນແລກທີ່ເຮົາຊິໄປຫານີ້ກໍຄືນ້ອງຫຼ້ານ້ອຍ ມີ FC ໃຫ້ຊື້ໄກ່ KFC ແລ້ວກະ KFC ຫຍັງອີກນະ ຂະໜົມ ໄປຝາກເພິ່ນ ມາມ່າ ມາມ່າ ມາມ່າແພັກໜຶ່ງ. ເຮົາກະຊິໄປຫາໃຫ້ເພິ່ນຢູ່ເຮືອນເລີຍເນາະ. ຕົງມາຈາກທ່າດ່ານນະຄັບຜົມ ລ້ຽວຂວາເຂົ້າເມືອງທ່າແຂກນະຄັບຜົມ ຫຼືວ່າແຂວງຄຳມ່ວນເດີພີ່ນ້ອງເດີ. ໂຄມໄຟເພິ່ນປະດັບປະດານະຄັບຜົມ ເສັ້ນກາງຕົງນີ້ນະຄັບຜົມ. ເຮົາຊິໄປລ້ຽວຊ້າຍວັງວຽງ ວົງວຽນ ບໍ່ແມ່ນວັງວຽງພີ່ນ້ອງ ຈື່ຜິດ. ລ້ຽວຊ້າຍກໍພຸ້ນລະ ໄປທາງຕະຫຼາດຫຼັກ 3 ນະຄັບຜົມ. ນ້ອງຫຼ້ານ້ອຍເພິ່ນຢູ່ບ້ານແຖວນັ້ນ ແມ່ນບໍ່ນ້ອງຝົນ? ແມ່ນ. ອັບເດດສະຖານທີ່ນະຄັບຜົມ ຕອນນີ້ເຮົາໄດ້ຮອດນະຄັບຜົມ ວົງວຽນເມືອງທ່າແຂກ. ວົງວຽນນີ້ນະຄັບຜົມ ເຮົາຊິລ້ຽວໄປທາງດ້ານຊ້າຍ ໄປຕາມວົງວຽນນີ້ເດີພີ່ນ້ອງເດີ. ຖ້າໃຜຢາກມາທ່ຽວຕະຫຼາດນະຄັບຜົມ ໄປເລາະຊື້ຄຳລາວນະຄັບຜົມ ຫຼືວ່າເລາະຕະຫຼາດທ່າເຮືອ ຊື້ຂອງຢູ່ຂອງກິນຫຼາຍຄັບຜົມ. ຕະຫຼາດນີ້ຕະຫຼາດຫຼັກ 3 ນະຄັບຜົມ. ແຕ່ຈະເປີດໃນເວລາຕອນເຊົ້າເນາະ ຮອດ ຕອນເຊົ້າໆ ບ່າຍ 2 ເພິ່ນກໍຈະປິດ. ຕະຫຼາດຢູ່ແຖວວົງວຽນນີ້ກໍມີຄັບຜົມ ຕອນແລງໆເດີພີ່ນ້ອງເດີ. ຕອນແລງໆ ຢູ່ທາງຂວາມືນີ້ແຫຼະ ຕະຫຼາດແລງກໍຊິເປັນອີກຕະຫຼາດບ່ອນໜຶ່ງ ອີກບ່ອນໜຶ່ງ. ແມ່ນ ຕະຫຼາດຫຼັກ 3 ນີ້ຄືຕອນເຊົ້ານະຄັບຜົມ. ນ້ອງຫຼ້ານ້ອຍເພິ່ນຂາຍເຄື່ອງຂາຍຂອງຢູ່ຫັ້ນລະ ເພິ່ນຂາຍເກີບນະຄັບຜົມ. ເປັນເດັກກະຕັນຍູນະຄັບຜົມ ເປັນສາວກະຕັນຍູຜູ້ໜຶ່ງນະຄັບຜົມພີ່ນ້ອງ. ເງິນເດືອນເພິ່ນຖືກ ບໍ່ມີໄຮ່ມີນາ ກໍມີທາງ FC ນີ້ແຫຼະຊ່ວຍເຫຼືອມາຊື້ເຂົ້າໃຫ້ນະຄັບຜົມ. ມື້ນີ້ບ່າວເດດກໍໄດ້ຮັບເງິນຈາກ FC ພຸ້ນແຫຼະ ທາງຝັ່ງໄທພຸ້ນແຫຼະ ຜູ້ບ່າວທີ່ຮັກແພງເພິ່ນນັ້ນແຫຼະ. ເພິ່ນເຫຼືອກິນເຫຼືອໃຊ້ ເພິ່ນກໍແບ່ງປັນມາໃຫ້ນ້ອງນຸ່ງເພິ່ນນະຄັບຜົມພີ່ນ້ອງ ຊື້ໄກ່ KFC ມາໃຫ້ນ້ອງເພິ່ນ. ຊິເປັນຊອຍທີ່ນ້ອງຫຼ້ານ້ອຍຢູ່ນະຄັບຜົມ. ເຂົ້າໄປປະມານ 1 ກິໂລແມັດນະຄັບຜົມ. ເປັນເຮືອນຂອງແມ່ລາວ ເປັນເຮືອນຂອງແມ່. ພໍ່ເພິ່ນພິການນະຄັບຜົມ ເຮັດວຽກເຮັດງານບໍ່ໄດ້ນະຄັບຜົມ. ຢູ່ກັບແມ່ ຢູ່ກັບອ້າຍອີກຜູ້ໜຶ່ງ ເອື້ອຍຢູ່ອີກຜູ້ໜຶ່ງນະ ຢູ່ຫຼັກ 20. ບ່າວເດດກໍໄປພົບພໍ້ນ້ອງເພິ່ນຢູ່ຕະຫຼາດນະຄັບຜົມ ເປັນເດັກກະຕັນຍູອີກຜູ້ໜຶ່ງນະຄັບຜົມ ໄປຂາຍເຄື່ອງຂາຍຂອງ ບໍ່ວ່າໃຜຈ້າງເພິ່ນໄປໝົດນະຄັບຜົມ. ເງິນເດືອນປະມານ 2-3 ພັນບາດພີ່ນ້ອງ 2-3 ພັນບາດ ຟັງໃຫ້ດີເດີພີ່ນ້ອງເດີ ມື້ລະ 50 ບາດ ປະມານນັ້ນແຫຼະ ແມ່ນບໍ່ນ້ອງຝົນ? ແມ່ນ. ຫຼືວ່າມື້ລະ 100 ຂໍອະນຸຍາດນະຄັບຜົມ ຂໍໂທດເດີ ເວົ້າຜິດ ມື້ລະ 100 10 ມື້ກໍ 1,100 20 ມື້ກໍ 2,000 30 ມື້ກໍ 3,000 3,000 ບາດພີ່ນ້ອງ. ອັນນີ້ເປັນຊອຍນະຄັບຜົມ ທີ່ເພິ່ນຢູ່ນະຄັບຜົມ. ຊອຍກໍຊິເປັນແບບລຶກລັບແດ່ໜ້ອຍໜຶ່ງເນາະນ້ອງຝົນ. ຊອຍບ້ານນອກບ້ານນານີ້ຄັບຜົມ ກໍ່ສ້າງທາງກໍຍັງບໍ່ແລ້ວບໍ່ທົ່ວຄັບພີ່ນ້ອງ. ເພິ່ນກໍຢູ່ແບບນີ້ແຫຼະ ກະກາງຄ່ຳກາງຄືນກະອັນຕະລາຍຢູ່ນະຄັບພີ່ນ້ອງ. ແມ່ຍ່າແມ່ຍິງເດີນທາງຜູ້ດຽວເນາະ. ເຮືອນເພິ່ນຈະຢູ່ທາງຂວາມື. ຮອດແລ້ວພີ່ນ້ອງ ຮອດແລ້ວ. ເຮົາຊິເຂົ້າໄປເອີ້ນນະຄັບຜົມ ເອົາເຄື່ອງເອົາຂອງໄປໃຫ້ເພິ່ນເດີ. ຄິວຫຍັງ? ຈຸດ ຈຸດ. ຊິໄປໃສ? ເຮືອນຢູ່ນີ້. ໂອ້ ມື້ນັ້ນອ້າຍເອີ້ນໃສ່ຢູ່ເນາະ. ຊື່ຫຍັງຄົນນີ້ນະ? ຊື່ໜິງ. ຊື່ໜິງ. ໂສດຢູ່ບໍ່? ໂສດ. ໂສດ. ສົນໃຈຢູ່ບໍ່ຜູ້ບ່າວທາງໄທ? ຂ້າງຫຼັງອະນະ. ໜ້າຮັກຄົນຫຼັງເດ້. ສະບາຍດີ. ບ່າວສອງເອື້ອຍນ້ອງ. ມາແຕ່ໃສເນຍ? ມາແຕ່ຊື້ເຄື່ອງ. ຊື່ລິນ. ໂອ້ ຊື່ລິນ. ອ້າຍຊື່ລິງເດີ. ຄືຝາແຝດເນາະ. ຄືຝາແຝດຄັກ. ເອື້ອຍນ້ອງກັນບໍ່? ແທ້ໆເດ້. ສ່ຳກັນເລີຍ. ພີ່ນ້ອງດຽວກັນບໍ່ກັບນ້ອງຫຼ້ານີ້? ໝູ່ດຽວ. ໂອ້ ລຸ້ນດຽວກັນບໍ່? ໃກ້ຄຽງ. 19 20. ແມ່ນບໍ່? ຄືໂຕນ້ອຍແທ້. ເອີ ຄົນແຖວນີ້ໂຕນ້ອຍເນາະ. ຄືບໍ່ຄ່ອຍເຫັນໜ້າ. ສະບາຍດີ. ມາແຕ່ເຮັດວຽກບໍ່? ແມ່ນ. ຢູ່ຕະຫຼາດຄືກັນ. ດຽວອ້າຍຊິໄປແວ່ໄປເບິ່ງເດີ ໄປຫຼິ້ນນຳມື້ອື່ນ. ຊິໄປນອນຢູ່ຮ້ານປີ້ງແບມື້ນີ້. ເອີ ຢູ່ບ້ານເມືອງເກົ່າພຸ້ນ. ເອົາເຄື່ອງ KFC ມາໃຫ້ລາວນີ້ນະ. ຜູ້ບ່າວຝັ່ງໄທສົ່ງມາໃຫ້. ເອີ ແລ້ວເຮົາຈະໄປສຳພາດກັນເດີ. ໂອເຄ ຂອບໃຈ ຂອບໃຈ. ຜູ້ສາວຊອຍນີ້ງາມເນາະ ນ້ອງຝົນ. ແມ່ນ. ເສັດໄດ້ເນາະ. ຂອບໃຈ ຂອບໃຈ ຂອບໃຈເດີ. ຮອດແລ້ວ ເຮືອນນ້ອງຫຼ້າ. ເຮືອນນ້ອງຫຼ້າກໍຮອດແລ້ວຄືເກົ່າຄັບຜົມພີ່ນ້ອງ. ຢູ່ແບບບ້ານໆນີ້ແຫຼະຄັບຜົມພີ່ນ້ອງ. ນີ້ແຫຼະ. ຫຼ້ານ້ອຍ ໄກ່ຫຼາຍເນາະ. ນ້ອງຫຼ້າຢູ່ບໍ່? ນ້ອງຫຼ້າ ໄດ້ມາຮອດເຮືອນນ້ອງຫຼ້າແລ້ວເດີພີ່ນ້ອງເດີ. ສະບາຍດີນ້ອງຫຼ້າ. ສະບາຍດີ. ເອີ ມື້ນີ້ນ້ອງຝົນນະຄັບຜົມ ຊື້ເຄື່ອງຊື້ຂອງ ເອົາມາໃຫ້ນ້ອງຫຼ້າເພິ່ນນະຄັບຜົມ ແລ້ວກໍໄກ່ KFC. ໂດຍ. ມື້ນັ້ນເຈົ້າເວົ້າຢາກກິນໄກ່ KFC FC ທາງໄທນະຄັບຜົມ ທາງພຸ້ນແຫຼະ ຜູ້ບ່າວຝັ່ງໄທນະຄັບຜົມ ເພິ່ນເຫັນອົກເຫັນໃຈ ບ່າວເດດກໍຊື້ມາມ່າມາໃຫ້ນຳ ແລ້ວກໍດັນກິນໂດນັດເດີ. ເອີ ເອົາ ໃຫ້ເຈົ້າຂອບອົກຂອບໃຈທ່ານ FC ເອົາ. ຂອບໃຈຫຼາຍໆເດີ FC ທີ່ເອັນດູນ້ອງ ແລະ ຮັກແພງນ້ອງ. ຂໍໃຫ້ເຈົ້າລ່ຳລວຍ ເຮັງໆ ລວຍໆ ຫຼໍ່ວັນຫຼໍ່ຄືນເດີ. ເອີ ນະ ຫຼໍ່ວັນຫຼໍ່ຄືນ. ເຂົາບໍ່ຕ້ອງການຫຍັງດອກ ຕ້ອງການໃຫ້ເຈົ້າມັກ. ໂດຍ. ນີ້ແຫຼະ ນ້ອງນຸ່ງເພິ່ນກະຕັນຍູນະຄັບຜົມ ໄປເຮັດວຽກເຮັດງານ ເງິນເດືອນກໍຍັງບໍ່ຫຼາຍ ກະຮັກແພງພໍ່ແມ່ ຢູ່ກັບພໍ່ແມ່ນີ້. FC ເພິ່ນເຫັນອົກເຫັນໃຈ ເປັນຄົນກະຕັນຍູ ເຫັນກັນຢູ່ຕະຫຼາດຫຼັກ 20 ເຫັນຢູ່ຕະຫຼາດຫຼັກ 3 ແບບນີ້ນະ. ໂດຍ. ບ່າວເດດກະເປັນສື່ກາງອັນນີ້ນະ ກະເລີຍເອົາເຄື່ອງເອົາຂອງມາໃຫ້ນ້ອງ. ນ້ອງກະຂອບອົກຂອບໃຈຢ່າງທີ່ວ່າມານີ້ເດີພີ່ນ້ອງເດີ. ດຽວບ່າວເດດກະຊິຂໍໂອ້ລົມພູດຄຸຍກັບນ້ອງຈັກຄາວເດີພີ່ນ້ອງເດີ. ເອົາ ສົ່ງເຄື່ອງສົ່ງຂອງເພິ່ນຮຽບຮ້ອຍນະຄັບຜົມ ເຮົາມາສຳພາດກັນຕໍ່ເນາະ. ກິນເຂົ້າແລງກັບຫຍັງນີ້? ກິນກັບອັນແກງໜໍ່ໄມ້. ແກງໜໍ່ໄມ້. ໝົກປາ. ແກງໜໍ່ໄມ້ ນ້ຳມັນ ໝົກປາ. ໂອ້ ເປັນຕາແຊບເນາະ. ໂດຍ. ກິນເຂົ້າຕາເວັນແລ້ວກໍນອນຕາເວັນເນາະ. ໂດຍ ແມ່ນແຫຼະ. ພໍແລ້ວເຂົ້ານອນແລ້ວເດ້. ພໍເຂົ້ານອນແລ້ວຕອນນີ້. ໂດຍ. ຕອນນີ້ 18 ນາລິກາພີ່ນ້ອງ 18 ນິດໆເນາະ. ເພາະວ່າມື້ອື່ນກໍຕື່ນເຮັດວຽກແຕ່ເຊົ້າເນາະ. ໂດຍ ແມ່ນແຫຼະ. ແມ່ນ ນ້ອງນອນຕາເວັນເນາະ. ເອົ້າ ຢາກໃຫ້ແກະໄກ່ກິນໃຫ້ທ່ານຜູ້ຊົມເບິ່ງເນາະ. ເອີ ໃຫ້ຄົນທີ່ໃຫ້ເຈົ້ານີ້ດີໃຈ. ນ້ອງໄດ້ກິນແລ້ວ ບອກເພິ່ນ. ເອົ້າ ເຄີຍກິນຢູ່ບໍ່ແຕ່ເກີດ? ບໍ່ເຄີຍ. ຕື່ນເຕັ້ນເນາະ ຕື່ນເຕັ້ນແທນບ່າວເດດກໍດີເນາະ. ຄືເດັກນ້ອຍບ້ານນອກບ້ານນານະຄັບຜົມ ກໍບໍ່ເຄີຍເຂົ້າເມືອງ ເຂົ້າທາງໄທພຸ້ນແຫຼະ ບໍ່ເຄີຍໄປ. ເພິ່ນເວົ້າມາວ່າບໍ່ເຄີຍກິນໄກ່ ຢາກກິນໄກ່ KFC ຄັ້ງແລກໃນຊີວິດ ອັນນີ້ນະເນາະ. ເອົາ ລອງລຸ້ນເບິ່ງຄັບຜົມ ມັນຊິລົດຊາດຖືກປາກຈະບໍ່ ຢ້ານແຕ່ບໍ່ແຊບໃນລິ້ນເຈົ້ານີ້ແຫຼະ. ເອີ ກະໄກ່ນີ້ແຫຼະ. ໄກ່ທອດ KFC. ມີຢູ່ຫຼັກ 3 ເດ້ ເຂົາເປີດ. ກະສະໄຕ ແຕ່ແປ້ງ ແປ້ງຫຼາຍໂພດ. ໂອ້ ອັນນີ້ຜັດນ້ອຍໆໜຶ່ງນະ. ເອີ ອັນນີ້ເຂົາກິນຫຼິ້ນໄດ້ທາງໄທນະ. ເອີ ທາງເຮົາກິນກັບເຂົ້າ. ໄວ້ກິນກັບເຂົ້ານຳ. ເອີ ໄວ້ກິນກັບເຂົ້ານຳເດີນ້ອງເດີ. ແບ່ງໃຫ້ແມ່ກິນນຳ. ແບ່ງໃຫ້ແມ່ໃຫ້ພໍ່ກິນເດີ. ຊິໄດ້ກັດໃຫ້ເບິ່ງເນາະ ຄຳໃຫຍ່ໆ. ເອີ ບ່າວເດດກໍດີໃຈນຳນ້ອງເພິ່ນນະຄັບຜົມ ເຫັນລອຍຍິ້ມ. ເອີ ອັນນີ້ຄືຄວາມສຸກນະຄັບຜົມ ເລັກໆນ້ອຍໆ ຄວາມສຸກຄືການແບ່ງປັນ. ບ່າວເດດກໍດີໃຈນຳເດີພີ່ນ້ອງເດີນະຄັບຜົມ. ຂອບອົກຂອບໃຈ FC ຜູ້ໃດທີ່ຊ່ວຍເຫຼືອນ້ອງເພິ່ນນະຄັບຜົມ ບໍ່ວ່າມື້ນີ້ ຫຼືວ່າໃນອະນາຄົດນີ້. ເອີ ເປັນແນວໃດລົດຊາດ? ອະລ່ອຍ. ອະລ່ອຍ ຫວານນ້ຳຕົ້ມກະດູກ. ໄກ່ທອດ. ໄກ່ທອດ ພີ່ນ້ອງເອີຍ. ນ້ອງຝົນກິນມາແລ້ວນີ້ເນາະ. ນ້ອງຝົນນະກິນບ່ອຍ. ໄປຢູ່ທາງໄທກໍກິນບ່ອຍ. ມັນບໍ່ຢາກໄກວ່າໄດ. ແມ່ນ ເອົາຂະໜົມນ້ອງຝົນແກະໃຫ້ເພິ່ນເບິ່ງໜູ. ບ່າວເດດກໍຊື້ມາຕື່ມນະຄັບຜົມ ເພິ່ນຝາກເງິນມາໃຫ້ນະຄັບຜົມ ດັນກິນໂດນັດແຜງໜຶ່ງ. ເຮົາກໍກິນໄດ້ດອກ ທາງເຂົາບັດເອົາມາກິນກັບເຂົ້າເດ້. ແມ່ນ ເນາະ ທຸກຄຳມີຄຸນຄ່າ ເຫັນອົກເຫັນໃຈກັນນີ້ແຫຼະ ອ້າຍນ້ອງບ້ານໃກ້ເຮືອນຄຽງ ພີ່ນ້ອງເອີຍນະຄັບຜົມ. ໂອ້ຍ ນີ້ເດ້ໝູ່ເພິ່ນກໍດີ ເອົາໝາເປັນເພື່ອນ ເວົ້າຫຍອກກັນເດີພີ່ນ້ອງເດີ. ໂອ້ ເອົາ ເຍີ້ງໃຫ້ເບິ່ງດູຫານ້ອງຫຼ້າ. ຂອບໃຈ ຂອບໃຈ. ໂດນັດອັນນີ້ນະ ອອກໄປກ່ອນ ກິນເບິ່ງດູຫາ ຄຣີມສີຂາວນະ ແຊບໄດ໋ບິເນາະ ເອົາໄປໃຫ້ແມ່ນຳເດີ. ເອົາໃຫ້ແມ່ນຳ. ເອົາ ອັນນີ້ໂດນັດ ຂະໜົມທີ່ແບບອັນທາງບໍລິສັດເພິ່ນເຮັດ ບໍ່ໄດ້ແມ່ນວ່າແບບເຮັດເລ່ນໆໃນຂ້າງທາງ ອັນນີ້ນະ ແຊບ. ມັນກໍຕ່າງກັນເນາະ ຈັກອັນທີ່ເຮັດຂາຍໃນຕະຫຼາດນັດຫັ້ນນະ ແຂງ ອັນຂາຍໃນຕະຫຼາດນັດ. ຄັບ ນີ້ແຫຼະ ມາມ່ານະກໍດີ ແພັກໜຶ່ງເພິ່ນສັ່ງໃຫ້ຊື້ນະຄັບຜົມ ຊື້ຫຍັງກໍໄດ້ເພິ່ນເວົ້ານະ. ເອົາ ຂອບໃຈເພິ່ນອີກເທື່ອໜຶ່ງ. ຂອບໃຈເດີ. ເວົ້າຊື່ເລີຍບໍ່? ເພິ່ນບໍ່ໃຫ້ລະບຸຊື່ເນາະ. ເພິ່ນເຫັນໃນຄລິບນີ້ເພິ່ນກໍຮູ້ແລ້ວນະຄັບຜົມ ພີ່ນ້ອງ. ເອົາ ຂອບອົກຂອບໃຈໄປທາງ FC ນະຄັບຜົມ ຝັ່ງໄທ ຫຼືວ່າຕ່າງປະເທດ. ເອົາ ນ້ອງຝົນໂອ້ລົມກັບນ້ອງເພິ່ນແດ່. ຖາມລະສາລະທຸກສຸກດິບ ຖາມປະຫວັດເພິ່ນອີກເທື່ອໜຶ່ງແດ່ ໃຫ້ທ່ານຜູ້ຊົມຄົນໃໝ່ໆນີ້ໄດ້ຮູ້. ເອົ້າ ຄົນກະຕັ້ງແຕ່ອອກຄລິບໄປນີ້ ຄົນກະຮູ້ຈັກເຈົ້າຫຼາຍຂຶ້ນ. ໂດຍ ກະໂດ່ງດັງໄປນຳບ່າວເດດນະຄອນພະນົມນີ້ແຫຼະເນາະ. ກັບຄວາມໜ້າຮັກເພິ່ນ ເພິ່ນເປັນຕາເອັນດູ ເປັນຕາແພງ. ລືມໄປວ່າເຂົ້າສານເນາະ. ເຂົ້າສານນະ ເຂົ້າມາບໍ່ໄດ້. ຂອບຄຸນ FC ທີ່ຊື້ເຂົ້າສານໃຫ້ ຈາກປະເທດຍີ່ປຸ່ນໄດ໋ນີ້ນະ. ໃຫ້ແຕ່ໄທຢູ່ເດ້. ລາວຊື່ຫຍັງເກາະ? ລາວຊື່ຫຍັງ? ລາວຊື່ອ້າຍເຈດສະດາ ສຸລິນ ພີ່ອຸຍ. ໂອ້ ຮູ້ຈັກກັນແລ້ວເນາະ. ເພິ່ນໂທມາແຕ່ໃສ? ໂທແຕ່ຍີ່ປຸ່ນ. ຍີ່ປຸ່ນ. ໂດຍ ໄດ້ເບີຈາກບ່າວເດດນີ້ແຫຼະ. ໂດຍ ພີ່ນ້ອງ. ເພິ່ນກະຕິດຕໍ່ມາຢາກຊ່ວຍເຫຼືອ ກະໃຫ້ໂອ້ລົມພູດຄຸຍກັນເນາະ. ໂດຍ ເພິ່ນໂທມາຢູ່ບໍ່? ໂທມາ ແຕ່ວ່າເພິ່ນບໍ່ມີເວລາ. ບໍ່ມີເວລາ. ເພິ່ນເປັນຫຍັງ? ເຮັດອາຊີບຫຍັງ? ເຮັດເປັນເຊຟ ເປັນ ໂອ້ ເພິ່ນເປັນເຊຟ. ໂດຍ ຄົນໄທບໍ່ ຫຼືວ່າຄົນຍີ່ປຸ່ນ? ຄົນໄທ. ຄົນໄທ ແຕ່ໄປທຳງານຢູ່ປະເທດນອກ. ໂດຍ ຢູ່ປະເທດຍີ່ປຸ່ນ. ຫຼໍ່ຢູ່ບໍ່? ຫຼໍ່ຢູ່. ກັບອ້າຍເດດໃຜຫຼໍ່ກວ່າກັນ? ອ້າຍເດດແຫຼະ. ໂອ້ຍ ມັນກໍບໍ່ສູ້ອ້າຍເດດແຫຼະເນາະ. ອ້າຍເດດເປັນຄົນຊື້ໃຫ້ໄດ້ຂະໜົມກໍດີ. ນີ້ແຫຼະຄັບຜົມ ຄວາມໜ້າຮັກເພິ່ນນະຄັບຜົມພີ່ນ້ອງ ແລ້ວກໍ FC ທາງຝັ່ງໄທອີກຄົນໜຶ່ງນະຄັບຜົມ ເພິ່ນຝາກມາຊື້ເຄື່ອງຊື້ຂອງ FC ທາງຍີ່ປຸ່ນເພິ່ນຊື້ໄກ່ KFC ສອງຄົນມື້ນີ້ພີ່ນ້ອງເອີຍ. ບ່າວເດດກໍດີໃຈນຳ ເຫັນນ້ອງມີລອຍຍິ້ມ ມີຄວາມສຸກ. ເທື່ອໜ້າບ່າວເດດກໍຊິຊື້ເຂົ້າສານໃຫ້ອີກນີ້ນະ. ເພາະວ່າ ໃຫ້ມາຊື້ຢູ່ລາວເລີຍ. ເພາະວ່າມີ FC ທາງຍີ່ປຸ່ນເນຍທີ່ເວົ້າມາເມື່ອກີ້ນີ້ແຫຼະເນາະ ນ້ອງຫຼ້າເນາະ. ໂດຍ ມັນເອົາເຂົ້າດ່ານບໍ່ໄດ້ພີ່ນ້ອງ. ເຂົ້າບໍ່ໄດ້ ແຕ່ຕ້ອງຝາກເງິນມາຊື້ຢູ່ລາວ. ແມ່ນ ສົ່ງເງິນມາແລ້ວກໍມາຊື້ໃຫ້ຢູ່ລາວນີ້ໂອເຄ. ເພາະວ່າເຂົ້າສານອາຫານ ພວກອັນເມລັດພັນນີ້ ມັນຂ້າມຕ່າງແດນບໍ່ໄດ້. ຄ້າຍໆກັບເພິ່ນຢ້ານພັນເຂົ້າເຫ່ຍຫຼຸດອອກນອກປະເທດ. ຄືທອງຄຳນີ້ແຫຼະ. ທອງຄຳກໍກັນຕະຫຼາດຄືກັນ ມາທາງໄທບໍ່ຂາຍໃຫ້ໄທລາວ ໄທລາວບໍ່ຂາຍໃຫ້ທາງໄທ. ອາດຊິລັກຂາຍກັນຢູ່ທອງຄຳນະ. ເພາະວ່າມັນເປັນສິນຄ້າມູນລະຄ່າແພງ. ຖ້າເມລັດເຂົ້ານີ້ ເພິ່ນຢ້ານເອົາເມລັດພັນໄປເຜີຍແຜ່ທາງອື່ນ. ປະມານນັ້ນ ບໍ່ວ່າເຂົ້າສານ ບໍ່ວ່າເຂົ້າເປືອກ ບອກໄວ້ເດີ ແຈ້ງຂ່າວໄວ້ເດີພີ່ນ້ອງເດີ. ຫຼາຍເມລັດພັນຢູ່ ດຽວມື້ໜ້າອາດຊິໄປຖາມໃຫ້ຄັກໆ. ຂອບອົກຂອບໃຈ. ເຫັນເພິ່ນຖ່າຍຮູບໄວ້ຢູ່ວ່າ ເພິ່ນຫ້າມນຳອັນນັ້ນອັນນີ້ເຂົ້າ. ເພິ່ນບໍ່ຖາມບ່າວເດດ ເພິ່ນໄປສັ່ງມາໃຫ້ແລ້ວນັ້ນນະ. ທີ່ຈິງອ້າຍ ຖ້າຖາມອ້າຍ ອ້າຍຊິບອກເລີຍວ່າ ມັນເອົາຂ້າມບໍ່ໄດ້. ເພາະວ່າອ້າຍຖາມ ມື້ນີ້ກໍຖາມເນາະ ນ້ອງຝົນເນາະ. ກໍຂອບອົກຂອບໃຈເພິ່ນທີ່ຫວັງດີຕໍ່ນ້ອງເພິ່ນ ຢາກໃຫ້ພໍ່ແມ່ເພິ່ນກິນດີຢູ່ດີ ກິນເຂົ້າແຊບນອນຫຼັບ ນີ້ກໍເພິ່ນມີຄວາມສຸກ ຄົນທີ່ຮັກແພງເຮົາ. ແມ່ນ ເນາະນ້ອງຫຼ້າ. ໂດຍ ນີ້ແຫຼະ ເຮົາໂດ່ງດັງໄປກໍມີຄົນຮັກແພງເຮົາແບບນີ້ແຫຼະ. ເຮົາກໍສະແດງຄວາມຈິງໃຈຕໍ່ເພິ່ນເດີ ຢ່າຕົວະ ຢ່າຫຼອກເພິ່ນ. ຫ້າມຂໍໃດໆທັງສິ້ນ. ບ່າວເດດບອກນະຄັບຜົມ ຖ້າເພິ່ນຢາກໃຫ້ເອງຄືໃຫ້ ບໍ່ໃຫ້ຂໍ ດ້ວຍຄວາມບໍລິສຸດໃຈອັນນີ້ ເຂົາຈັ່ງບໍ່ເວົ້າເຮົາໜ້າເງິນໜ້າທອງເນາະ. ເວົ້າທຸກຢ່າງນະຄັບຜົມ ບ່າວເດດ ແລ້ວແຕ່ເພິ່ນຊິໃຫ້ ແລ້ວແຕ່ເພິ່ນຊິສະໜັບສະໜູນນະຄັບຜົມ FC. ເອົາ ນ້ອງຝົນ ຖາມລາວດູ. ຖາມຊື່ຖາມແຊ່ໃໝ່ FC ມາໃໝ່ກໍຍັງບໍ່ຈັກເພິ່ນ. ຊື່ລາວກໍຊື່ນ້ອງຫຍັງ? ນ້ອງຫຼ້ານ້ອຍ. ຫັນມາທາງພີ້. ນ້ອງຫຼ້ານ້ອຍ. ຊື່ຈິງກໍຊື່ນ້ອງຫຼ້ານ້ອຍ. ແຕ່ຝົນກໍຊື່ຫຼິ້ນກໍຊື່ຝົນ ຊື່ຈິງກໍສາຍຝົນ. ຊື່ແບບໂບລານຂະໜາດເນາະ ຊື່ແບບສະໄໝອັນພໍ່ໃຫຍ່ ສະໄໝພໍ່ແມ່. ສາຍຝົນເມື່ອວານນີ້ຢູ່ແຕ່ອຸດອນພຸ້ນ ຢູ່ແຕ່ສະກົນ ມາລາວແຫຼະບັດນີ້ນະພີ່ນ້ອງ. ອາຍຸເທົ່າໃດນ້ອງຫຼ້າ? ອາຍຸ 19 ປີ. 19 ປີເນາະ. ໂດຍ. ສາມາດມີລູກມີຜົວໄດ້ ແຕ່ຍັງບໍ່ມີໃຜເອົາ. ນີ້ເປັນຫຍັງຈັ່ງບໍ່ມີໃຜເອົາແຖວນີ້? ເອົ້າ ເວົ້າມາ. ບໍ່ໄດ້ຄຸຍໃຜ. ບໍ່ໄດ້ຄຸຍໃຜ. ໂດຍ. ບໍ່ໄດ້ວົນຫັ້ນນະ ມີແຕ່ເຮັດວຽກ ເຮັດວຽກ. ມີແຕ່ເຮັດວຽກເນາະ. ໂດຍ. ແມ່ກໍສອດເຂົ້າມາແລ້ວນະພວກ. ແມ່ຫວງ ແມ່ຫວງ ແມ່ຫວງ. ໂອ້ ແມ່ຫວງ ທຳມະດາ ທຳມະດາ. ຖ້າເຈີຄົນຫຼໍ່ໜ້າຕາດີ ເຈົ້າກໍຫວງລົງໄປແມ່ເອີຍ ເອົາບໍ່ຢູ່ດອກ. ຍັງບໍ່ຖືກຄົນຖືກຕາຊື່ໆເນາະຫຼ້າ. ໂດຍ. ຖືກຄົນຖືກຕາພ້ອມ ທຸກຢ່າງກະໜ້າເອົາ ກະພໍອະນຸຍາດ ພໍ່ແມ່ເພິ່ນກະຊິເຫັນດີນຳເຮົາຫັ້ນແຫຼະ. ຄະແນນຢ່າໄປເອົາແບບວ່າວກະລິງກະລາດ. ບໍ່ ແຕ່ວ່າເຮົາຕ້ອງໃຊ້ເວລາໃນການລົມ ບໍ່ແມ່ນວ່າຮູ້ຈັກກັນ 3 ມື້ແລ້ວຊິເອົາກັນໂດຍທີ່ຍັງບໍ່ໄດ້ ແມ່ນເນາະ ຄວາມຮັກຫັ້ນນະ. ຄືເຂົາເວົ້າມານີ້ສຳເລັດບໍ່? ເຂົາວ່າຄຸຍມື້ນັ້ນນະຄັບ ຄົນເຖົ້າມາຄຸຍມື້ນັ້ນ ເພິ່ນກະບໍ່ໄດ້ສຳເລັດ ເພິ່ນຍັງບໍ່ໄດ້ເອົາກັນ ແຄ່ມາຄຸຍ. ຄົນຈະຊິບໍ່ໃຫ້ຄຸຍກັນເລີຍເນາະ ຄົນທີ່ຄອມເມັນວ່າ ຄົນທີ່ຄອມເມັນກະໃຫ້ໂອກາດເພິ່ນໄດ້ຄຸຍກັນ ຖ້າບໍ່ຖືກຕາຖືກໃຈກໍເປັນອ້າຍເປັນນ້ອງກັນ ຄືເວົ້າຫັ້ນແຫຼະ. ໂດຍ. ຖ້າຄົນໃດຖືກຕາຖືກໃຈກໍຄຸຍໄປເລື້ອຍໆ ກໍສຳເລັດດ້ວຍການແຕ່ງງານນັ້ນແຫຼະ. ເຂົ້າຕາມຕອກອອກຕາມປະຕູນັ້ນແຫຼະພີ່ນ້ອງເອີຍ. ເອົາໃຫ້ນ້ອງຫຼ້າໄດ້ເວົ້າແດ່ບັດນີ້ນະ. ມາເຮືອນກໍຈົນຄ່ຳເນາະ ເຮົາກໍໄດ້ ຄ່ຳໄດ໋ນີ້ນະ ເກືອບທຸ່ມໜຶ່ງແລ້ວໄດ໋ ອ້າຍກໍດີ ເດີນທາງມາໄປທົ່ວທີບອ້າຍ ເມື່ອວານນີ້ຢູ່ແຕ່ອຸດອນພຸ້ນ. ຫຼົບໄປຫຼົບມາ ໄປສົ່ງເຄື່ອງສົ່ງຂອງ ໄປຕາມ FC ນີ້ແຫຼະ. ແມ່ນ ເພິ່ນສັ່ງໃຫ້ໄປຫວ່າງໃດ ແບບປະຊາທິປະໄຕເນາະ. ອັນນີ້ນະ ເປັນໄປສະນີ ເປັນໄປສະນີຫຼັກ ເປັນສະພານ ຈົດໝາຍ. ແມ່ນ ຮັບສົ່ງຈົດໝາຍ ຮັບສົ່ງສິ່ງຂອງ ອັນນີ້ນະ. ບ່າວເດັກກໍບໍ່ໄດ້ມີເງິນເດືອນພີ່ນ້ອງເດີ ພີ່ນ້ອງເອີຍ. ໄດ້ຮັບກຳລັງແຮງໃຈຈາກ FC ບາງຄົນກໍສົ່ງມານະຄັບຜົມ ສົ່ງເງິນຄ່ານ້ຳມັນມາໃຫ້. ເພາະວ່າຈາກ YouTube ນີ້ກໍເລັກໆນ້ອຍໆນະຄັບຜົມ ບໍ່ໄດ້ຫຼວງຫຼາຍ ເພາະວ່າຜູ້ຕິດຕາມຍັງບໍ່ຫຼາຍ 2-3 ແສນ 2 ແສນກວ່າ. ໃຫ້ FC ນີ້ລະເບິ່ງແບບ ເບິ່ງແບບອັນບໍ່ຂ້າມໂຄສະນາ. ຖ້າບໍ່ຂ້າມໂຄສະນາໃດ໋ ເປັນກຳລັງໃຈໃຫ້ອັນສອງ ແມ່ນ ເດີ ຜູ້ລະສະລຶງກໍບໍ່ຮອດເນາະ ແຄ່ດູນີ້ເນາະ ນ້ອງຫຼ້ານ້ອຍເນາະ. ໂດຍ. ເຮົາບໍ່ໄດ້ຂໍຫຍັງຫຼາຍ ແຄ່ດູນະຄັບຜົມ. ແລ້ວກໍຄອມເມັນໃຫ້ສຸພາບ ໃຫ້ກຽດເພິ່ນແດ່ເດີ ຜູ້ໃດມາໂອ້ມາລົມມາຄຸຍຜູ້ສາວລາວເນາະ ຄອມເມັນແບບສຸພາບ ໃຫ້ກຽດເພິ່ນແດ່. ນ້ອງຫຼ້ານ້ອຍ ຢູ່ເຮືອນນຳກັນຈັກຄົນນີ້ນະ? ສີ່ຄົນ. ສີ່ຄົນ. ໂດຍ. ມີອ້າຍຜູ້ໜຶ່ງ ນ້ອງຫຼ້າຜູ້ໜຶ່ງ ພໍ່ແມ່ເນາະ. ໂດຍ. ໄດ້ຂ່າວວ່າພໍ່ແມ່ນີ້ກໍບໍ່ສະບາຍ. ໂດຍ. ເພິ່ນເປັນຫຍັງ? ອັນພໍ່ລະເປັນ ລາວຍ່າງບໍ່ໄດ້. ຍ່າງບໍ່ໄດ້. ແມ່ເດ? ແມ່ກໍແຂງແຮງຢູ່. ແຂງແຮງເນາະ ເປັນຄົນດູແລພໍ່ແມ່ຄືເຈົ້າເນາະ. ໂດຍ. ໄດ້ເງິນມາທຸກບາດທຸກສະຕາງນີ້ ເອົາໄປໃສໝົດ? ໃຫ້ແມ່ໝົດ. ໃຫ້ແມ່ໝົດ. ໂດຍ. ເດືອນໜຶ່ງເຫຼືອເທົ່າໃດ? ເດືອນໜຶ່ງເຮົາເກັບໄວ້ໃຊ້ນະ 2 ແສນ. 2 ແສນ. ໂດຍ. ເດືອນໜຶ່ງ 2 ແສນນີ້ປະມານ 300 ບາດ ເຫຼືອເກັບເທົ່ານັ້ນເນາະ. ໂດຍ. ເກັບເດືອນລະ 300 ໂອ້ 10 ປີກໍບໍ່ໄດ້ລວຍອັນນີ້ນະ. 2 ລ້ານ. 2 ລ້ານ. ເງິນເດືອນ 2 ລ້ານ ຄ່ານ້ຳຄ່າໄຟ ເພື່ອໃຊ້ເພື່ອຫຍັງກໍ ເພື່ອກິນ ເພື່ອກິນນຳ. ໂດຍ. ກິນມື້ໜຶ່ງ ເຈົ້າກິນມື້ລະເທົ່າໃດ? ມື້ລະ 20 ພັນ. ມື້ລະ 20 ພັນ 30 ບາດ. 30 ບາດ. ຊື້ເຂົ້າທ່ຽງກິນນັ້ນແຫຼະ. ຊື້ເຂົ້າທ່ຽງ ຊື້ເຝີ ບໍ? ເຝີກໍບໍ່ໄດ້ ເຝີກໍບໍ່ໄດ້ ເຝີຖ້ວຍລະ 35 ແລ້ວ 35 40. ໂອ້ ຢາກເອົາໄປລ້ຽງແດ່ພີ່ນ້ອງເອີຍ ເອົາເພິ່ນໄປລ້ຽງແດ່ນີ້ນະ ເພິ່ນວ່າທຸກວ່າຍາກ ພີ່ນ້ອງເອີຍ. ໜ້າຊິອັນຫົວໜ້າເຖົ້າແກ່ນະຊິລ້ຽງເຂົ້າເນາະ. ບໍ່ລ້ຽງ. ລ້ຽງເຂົ້າທ່ຽງນະ. ບໍ່ໄດ້ລ້ຽງ. ບໍ່ໄດ້ລ້ຽງ. ຊື້ເອງກິນເອງ. ເປັນຕາອີ່ຕົນເພິ່ນໄດ໋ພີ່ນ້ອງເອີຍ ເງິນເດືອນ 2 ລ້ານກີບ. ແສດງວ່າເງິນເຮົາຂາຍໄດ້ນີ້ ເອົາເຂົ້າໃຫ້ເຖົ້າແກ່ໝົດບໍ? ໂດຍ. ແຕ່ລະມື້ ຊິເອົາເມືອໜຶ້ງເຂົ້າຊະບໍ? ໄປຢູ່ບໍ? ໄປຢູ່ນຳອ້າຍ? ໄປບໍ່ໄດ້. ມັນຄານີ້ແຫຼະເນາະ ຄາພໍ່ແມ່ນີ້ແຫຼະ. ຖ້າມີອັນເອົາເມືອໄທໄດ້ກໍອ້າຍຊິເອົາເມືອໜຶ້ງຈາງໜຶ້ງເຂົ້າຊະດອກ. ອ້າຍຊິໃຫ້ຈັກ 3,000 ບາດ ກາຍຢູ່ເນາະ 3,000 ເນາະ. ໃຫ້ຈັກ 4000 ເອົາໄປໜຶ້ງເຂົ້າໃຫ້ແມ່ກິນຊື່ໆນີ້. ບໍ່ຕ້ອງທຸກຕ້ອງຍາກ. ພີ່ນ້ອງຜູ້ໃດເຫັນດີແດ່ນະຄັບຜົມ ກະຄອມເມັນມາເບິ່ງນະຄັບຜົມ ຊິຊ່ວຍເຫຼືອເພິ່ນແບບໃດນີ້ນະ. ເຫຼືອເກັບເດືອນລະ 300 ກະໃຫ້ແມ່ເນາະ. ໂດຍ. ໃຫ້ແມ່ກະຊິບໍ່ຫຼາຍດອກ ມັນເຫຼືອຫຼາຍ. ຮະ? ເດືອນສ່ຳໃດກະໄດ້ໃຊ້ສ່ຳນັ້ນແຫຼະ. ເດືອນສ່ຳໃດ ເຫຼືອຈັກພັນໜຶ່ງເນາະ ລ້ານໜຶ່ງ. ເຮົາໃຊ້ຈັກລ້ານ ເງິນເດືອນ 2 ລ້ານເນາະ ໃຊ້ 1,500 ເກັບ 1,500 ໃຫ້ແມ່. ປ້າ 2 ລ້ານ ຂະໜາດເຮົານີ້ຫັ້ນມາທ່ຽວລາວນີ້ ມື້ໜຶ່ງຍັງໃຊ້ກາຍ 2 ລ້ານ. ກາຍ ອາຍນະ. ຄ່ານ້ຳມັນກໍກາຍແລ້ວ ງວດໜຶ່ງເປັນໝື່ນ. ໂອ້ຍ ເຂົ້າຕະຫຼາດ ພີ່ນ້ອງ ກິນແຕ່ລະເທື່ອກໍຍັງເບິດເທື່ອລະເປັນ 300,000 400,000. ແມ່ນ ຈັກລາວໃຊ້ຈ່າຍແບບໃດ. ເອົ້າ ເຫັນເສື້ອຜ້າງາມກໍຊື້ແຫຼະ ເສື້ອຜ້າໂຕໜຶ່ງກໍຕ້ອງແສນປາຍແຫຼະ ເກີບ ລາງເທື່ອກໍເຄື່ອງສຳອາງ. ເຮົາກໍຢ່າໃຊ້ປະຢັດ ຢ່າໃຊ້ເປືອງແຫຼະ. ກໍມັນກໍຢາກໄດ້ນີ້ແຫຼະ ພູດເຖິງເຮົານີ້ແຫຼະ. ເອົາ ນ້ອງໄດ້ສາ ເພິ່ນຢູ່ໄປໄດ້ ເອົາ ບໍ່ປະຢັດ ເອົາ ຢູ່ໄປໄດ້. ເອົາ ຈັ່ງວ່າບໍ່ໄດ້ຊື້ຫຍັງເລີຍ. ຮະ? ປະຢັດ ບໍ່ໄດ້ຊື້. ເສື້ອເດ ເສື້ອຜ້າເດ? ບໍ່ໄດ້ຊື້. ຍາມຈຳເປັນຈຶ່ງຊື້ ນານໆ. ເອົາຢູ່ບໍ່ເສື້ອຜ້າມືສອງ ອ້າຍຊິເອົາມາໃຫ້ເທື່ອໜ້າ. ເອົາ. ເອົາມາເນາະ. ດຽວຊິເອົາມາໃຫ້ ເລືອກໃຫ້ ເທື່ອນັ້ນ. ຝົນເອົາໃຫ້ບໍ່? ໃຊ້ໄດ້ບໍ່? ໄດ້. ໄດ້. ເກັບໄວ້ໃຊ້ເດີ. ມືສອງເຂົາ ແຕ່ເປັນມືໜຶ່ງເຮົາ. ໂອ້ ເນີ້ຍ ເວົ້າມາແລ້ວເປັນຕາຢາກໄຫ້ນະຄັບຜົມພີ່ນ້ອງ ບໍ່ແມ່ນເລື່ອງລໍ້ຫຼິ້ນໄດ໋ນີ້ນະ. ຄວາມຈິງເນາະ. ໂດຍ. ບ່າວເດດກໍເຫັນອົກເຫັນໃຈນີ້ແຫຼະ ທີ່ມາຊ່ວຍເຫຼືອນີ້ແຫຼະ ມີຫຍັງກໍແບ່ງປັນ ເປັນອ້າຍເປັນພີ່ເປັນນ້ອງກັນ ບ້ານພີ່ເມືອງນ້ອງ ຮັກແພງແບ່ງປັນກັນພີ່ນ້ອງເອີຍ. ຖ້າເຮົາມີແລ້ວເຮົາກໍຢາກຊ່ວຍເຫຼືອເນາະ ຖ້າເຮົາບໍ່ມີເຮົາກໍບໍ່ໄດ້ຊ່ວຍໃຜ ກໍບໍ່ເປັນຫຍັງ. ຖ້າມີແລ້ວກໍພໍແບ່ງປັນກໍແບ່ງປັນນ້ອງເພິ່ນເດີພີ່ນ້ອງເອີຍ. ທຸກຍາກ ຂີ້ຕາຟືນຕາໄຟບໍ່ນີ້ນະ? ໂດຍ ແມ່ນ. ໜຶ້ງເຂົ້າແລ້ວລະບໍ່ນ້ອງຫຼ້າ? ແລ້ວ ກິນເຂົ້າແລ້ວແລ້ວ. ກິນເຂົ້າແລ້ວແລ້ວເນາະ. ມີແຕ່ຊິນອນຢ່າງດຽວແລ້ວບັດນີ້ນະ. ມີແຕ່ຊິນອນ. ອັນຜູ້ບ່າວນີ້ຄັບຜົມ ນ້ອງ ອ້າຍເອົາເບີໃຫ້ປະມານຄົນສອງຄົນເນາະ. ໂດຍ. ຢູ່ທາງຍີ່ປຸ່ນ ຢູ່ທາງໄທເນາະ ຄົນໄທນະຄັບຜົມພີ່ນ້ອງ ເພິ່ນກໍໂອ້ລົມກັນຢູ່ນະຄັບຜົມ. ຖ້າຊິມີຂ່າວດີແນວໃດ ຖ້າຮັກແພງຜູ້ໃດ ຈັ່ງບອກອີກເທື່ອໜຶ່ງເນາະ. ໂດຍ. ໃຊ້ເວລາເດີ. ພີ່ນ້ອງໃຊ້ເວລານະຄັບຜົມ. ເພິ່ນຢາກໄດ້ຢູ່ກໍຕ້ອງເລືອກກ່ອນ ໃຊ້ເວລາ. ເອົາ ຢາກໃຫ້ເວົ້າກັບ FC ທາງໄທ ຫຼືວ່າທາງປະເທດອື່ນ ເອົ້າ. ເວົ້າບໍ່ເປັນບັດນີ້ ໂອ້ຍ ເວົ້າບໍ່ເປັນ. ໃຫ້ຝົນຖາມຊະ ຕ້ອງຖາມເດ້ພີ່ນ້ອງເອີຍ. ນີ້ລະວ່າລາວຄົນເວົ້າບໍ່ເກັ່ງ. ຄົນບ້ານນອກບ້ານນາ. ຢູ່ໄທເກີດແຜ່ນດິນໄຫວ. ໂດຍ. ບ່າວເດດກະຂໍກ່າວຄຳໄວ້ອາໄລ ຂໍສະແດງຄວາມເສຍໃຈເດີພີ່ນ້ອງເດີ ອີກຄັ້ງໜຶ່ງນະຄັບຜົມ ແລ້ວກະໃຫ້ສອງສາວກ່າວຄຳອາໄລແດ່. ກະຂໍສະແດງຄວາມເສຍໃຈໃຫ້ກັບຍາດພີ່ນ້ອງທີ່ເພິ່ນສູນເສຍ ຄົນເຮັດການເຮັດງານເນາະ ເຫັນເພິ່ນໄປ. ແມ່ນ ເຫັນໃຈເພິ່ນ ເປັນບາບເພິ່ນ. ນ້ອງຫຼ້າເດ? ຂໍສະແດງຄວາມເສຍໃຈນຳ. ຢູ່ທາງລາວເດ? ຢູ່ທາງລາວກໍໄປເຮັດວຽກຢູ່ຫັ້ນ. ໂອ້ ມີບໍ່? ມີຄົນເສຍຊີວິດຄົນລາວ. ມີແຖວບ້ານເຈົ້າມີບໍ່? ບໍ່ ບໍ່ ບໍ່. ໂອ້ ກໍມີຄົນລາວນຳເນາະ. ຢ້ານຢູ່ບໍ່ເຈົ້າ? ຢ້ານ. ມັນຄືຊິບໍ່ໄຫວມາຮອດພີ້ດອກເນາະ. ແຜ່ນດິນກໍດີ. ຢ້ານບໍ່? ຢ້ານ. ຢ້ານຫຍັງ? ຢ້ານບໍ່ໄດ້ຜົວ. ແຜ່ນດິນໄຫວ. ແຜ່ນດິນໄຫວ ຍັງບໍ່ໄດ້ຜົວ. ໂລກຊິແຕກຍັງບໍ່ໄດ້ຜົວ. ໂດຍ. ໂອ້ຍ ເຈົ້າຢ້ານອີ່ຫຼີເນາະ. ເອົາໆ ບໍ່ເຫິງດອກ. ບ່າວເດດກໍເຄີຍຄຸຍກັບເອື້ອຍເດ້ວ່າ ເຮີ້ຍ ໂລກຊິແຕກ ເຮົາຊິຢູ່ຈັ່ງໃດ ເພິ່ນວ່າ. ເພິ່ນລະເວົ້າວ່າ ແນວໃດມີຄວາມສຸກກໍຟ້າວເຮັດເດີ ມັນບໍ່ແນ່ບໍ່ນອນ. ໂດຍ. ຢ້ານແບບ ແມ່ນ. ທອງກໍຂຶ້ນລາຄາດຽວນີ້ເນາະ. ແມ່ນ. ພຸ້ງເອົາ ພຸ້ງເອົາ ພີ່ນ້ອງເອີຍ. ໂລກເຮົາກະສາມມື້ຮ້ອນ ສາມມື້ໜາວ. ແມ່ນ. ບໍ່ແນ່ບໍ່ນອນທຸກວັນນີ້ ພີ່ນ້ອງເອີຍ. ຢູ່ກະໃຫ້ຮັກແພງກັນໄວ້ນະຄັບຜົມ. ຈັກຊິເປັນແນວໃດ ອະນາຄົດເຮົາກໍຍັງບໍ່ຮູ້. ເລື່ອງຂອງໂລກ ຂອງລະບົບໝູນວຽນອາກາດນີ້ ເຮົາກໍຍັງບໍ່ຈັກເດີພີ່ນ້ອງເດີ. ເລື່ອງຂອງມະນຸດກະໃຊ້ຊີວິດໃຫ້ມີຄວາມສຸກ. ແມ່ນ ໃຫ້ມີຄວາມສຸກເຂົ້າໄວ້ເດີພີ່ນ້ອງເດີ ຢ່າໄປຊີຣຽສຫຼາຍເນາະ. ເອົາ ໃຫ້ນ້ອງຝົນຖາມ. ຂາຍຂອງດີບໍ່ມື້ນີ້? ຂາຍດີ ຄົນຫຼາຍ. ບໍ່? ໂດຍ. ເອີຍ ມື້ນີ້ຄົນຫຼາຍເດ້. ມື້ງຽບກໍງຽບບໍ່? ໂດຍ ແມ່ນລະ. ເຈົ້າຂາຍເກີບລະວະເນາະ? ໂດຍ ແມ່ນ ຂາຍເກີບ. ມື້ໜຶ່ງໄດ້ຈັກຄູ່? ບໍ່ໄດ້ ມັນຫຼາຍ. ມັນຫຼາຍ. ໂອ້ ໂດຍ ສະແດງວ່າ ໄດ້ຂາຍດີ. ສະແດງວ່າຂາຍດີເນາະ. ໂດຍ ຄິດວ່າຊິງຽບໆ ມັນບໍ່ມີ. ຖ້າມີຄົນລົງທຶນໃຫ້ເປີດຮ້ານໃຫ້ຂາຍບໍ່? ຂາຍ. ໂອ້ ເປັນຂອງເຈົ້າເອງເລີຍນີ້. ໂດຍ. ເຮງມັກເນາະ. ໂດຍ ແມ່ນແລ້ວ. ອັນນີ້ເຮົາຂາຍໃຫ້ເຂົາໄດ້. ເວົ້າເປັນເນາະ. ເປັນ. ເວົ້າກັບລູກຄ້າ. ແມ່ນ. ຖ້າເຂົາຕໍ່ ສົມມຸດວ່າຂາຍຄູ່ເທົ່າໃດອະ? ຄູ່ລະແສນ ຄູ່ລະ 90 80. ເຂົາຕໍ່ເດ? ຕໍ່ກໍຫຼຸດໃຫ້ເຂົາ. ໂອ້ ມັນມີລາຄາຢູ່ແລ້ວ. ໂດຍ ສົມມຸດ 120,000 ຫຼຸດ 110,000. ໂອ້ ກໍວ່າຫຼຸດກວ່າຫັ້ນບໍ່ໄດ້ບໍ່? ບໍ່ໄດ້. ມັນມີລິມິດແລ້ວ. ເວົ້າງ່າຍໆຊະ ຫົວໜ້າໃຫ້ຫຼຸດໄດ້ແຄ່ 10 ພັນ ຫວ່າງ 5,000. ໂດຍ ຫຼຸດໄດ້. ແມ່ນ. ເຄີຍຢູ່ບໍ່ແບບທອນເງິນຜິດ? ບໍ່ເຄີຍ. ຖ້າຜິດເດ ເຂົາໄໝ? ໄໝ. ເຂົາກໍຕັດເງິນ. ປັບ ຕັດເງິນ. ເວລາເຮົາຂາຍຄູ່ໃດຄູ່ໃດນີ້ ເຮົາຕິກໄວ້ຢູ່ບໍ່? ຈົດໄວ້. ໂອ້ ໂອ້ ແລ້ວກໍມັນຊິໄດ້ບິນໄປໃຫ້ເຖົ້າແກ່ເບິ່ງ. ຮອດຢູ່ບໍ່ 20 ຄູ່ມື້ໜຶ່ງ? ກາຍອີກນະ. ຫັ້ນ ໂອ້ ມັນກໍໄດ້ດີ. ເຕັມເປຍ ເຕັມເປຍ. ອັນເຈົ້າຂອງຮ້ານນີ້ເປັນຫວຽດຫຼືເປັນລາວ? ຫວຽດ ຫວຽດ. ໂອ້ ຫວຽດ. ນີ້ແຫຼະພີ່ນ້ອງເອີຍ ທາງນີ້ຫວຽດຫຼາຍເນາະ. ໂດຍ. ຮ້ານຄ້ຳຮ້ານຫຍັງກໍຫວຽດໄດ໋ພີ່ນ້ອງເອີຍ. ຫວຽດ. ສະບາຍເນາະ ອັນເປີດຮ້ານຫັ້ນແຫຼະ ກໍຈ້າງພະນັກງານແບບ ໂດຍ ໃຫ້ຂາຍເຄື່ອງ. ຖ້າມີຜູ້ບ່າວຢາກເປີດຮ້ານໃຫ້ເອົາບໍ່? ເອົາ. ລົງທຶນແບບນຳກັນນີ້ນະ. ໂດຍ. ໃຫ້ນ້ອງເປັນຄົນບໍລິຫານ. ເຮົາກໍໄປຫາຊື້ເອງ ລົງທຶນເອງ ແລ້ວກໍມາຂາຍກຳໄລເອງແບບນີ້ເນາະ. ໂດຍ ຄືຊິດີ. ເອົາເນາະ. ເອົາ ຜູ້ໃດຟັງໄວ້. ອັນນີ້ເກີບເຮົາຮູ້ຈັກບໍ່ ເຮົາໄປຊື້ຢູ່ໃສ? ຮູ້ຈັກ. ມີເບີມີຫຍັງ. ໂອ້ ຮູ້ຈັກ. ມີແຫຼ່ງຊື້. ໂດຍ. ເວລາສິນຄ້າເຮົາໝົດ ຂອງເຮົາໝົດນີ້ຫະ ເຮົາຊິເອົາມາແຕ່ໃສ? ສັ່ງບໍ່ ຫົວໜ້າບໍ່ ມາໃຫ້ບໍ່ ຫຼືວ່າເຮົາເປັນຄົນອັນສັ່ງເອງ? ແມ່ນໃຜເຊັກຂອງ? ອັນຫົວໜ້າສັ່ງມາແລ້ວເຮົາກໍເຊັກເອົາໄວ້ເກັບໄວ້. ເຊັກໄວ້. ສ່ວນກະເປົາ ຢູ່ຮ້ານກະເປົາລະສັ່ງເອງເລີຍ ເຮັດເອງເລີຍ. ໂອ້ ເຈົ້າຮູ້ບໍ່ຮ້ານກະເປົາລາຄາສົ່ງຢູ່ໃສ? ຮູ້ຢູ່. ເຈົ້າຄືບໍ່ເປີດເອງເອົ້າ? ບໍ່ມີທຶນ. ບໍ່ມີທຶນ. ໂດຍ ບໍ່ມີເງິນ. ໂອ້ ເອົາບໍ່ ອ້າຍຊິລົງທຶນໃຫ້. ເອົາ. ເຮັດນຳກັນເຮົາ. ໂດຍ. ເຊົ່າທີ່ເຂົາເທົ່າໃດບາດນີ້ ເຊົ່າບ່ອນຂາຍຂອງ? ປະມານ 60 ລ້ານ 70 ລ້ານພຸ້ນ. ເປັນປີບໍ່? ເຊົ່າຊື້ເຂົາຫັ້ນນະ. 60 ລ້ານ. ເປັນປີ. ເກັບກັບເດືອນໜຶ່ງ 3-4 ລ້ານ. ເດືອນໜຶ່ງ 3-4 ລ້ານ. 3-4 ລ້ານ ແມ່ນຫຍັງເກັບເດືອນໜຶ່ງ 3-4 ລ້ານ? ເກັບເຊົ່າ ຄ່າເຊົ່າທີ່ ເຊົ່າປີໜຶ່ງ. ຫ້ອງໃຫຍ່ກະ 3 ລ້ານ ຫ້ອງນ້ອຍ ເອີຍ ຫ້ອງໃຫຍ່ກະ ບາ ເຊົ່າປີໜຶ່ງ 60 ລ້ານ ມັນກະ 6 ລ້ານພຸ້ນແຫຼ້ວ 5 ລ້ານພຸ້ນແຫຼ້ວ. ປີໜຶ່ງ 60 ບໍ? ປີລະແສນ ປີລະແສນກໍເດືອນລະໝື່ນ ເດືອນລະ 8,000. ປະມານນັ້ນແຫຼະ. ແພງ. ແພງ. ຄ່າເຊົ່າ. ເອົ້າ ແພງ ກໍແບບນັ້ນແຫຼະ ຢູ່ຕະຫຼາດນະ. ແຕ່ມັນຕ້ອງຂາຍດີ ໆ. ແມ່ນ ຕ້ອງຂາຍດີໆ. ມັນກໍດີຢູ່ແລ້ວຕະຫຼາດນີ້ນາຍເວົ້າ. ແມ່ນ. ຄືເຫັນເຈົ້າເຫັນເປັນຕົວຢ່າງ ມັນມີຕົວຢ່າງແລ້ວ. ດີຢູ່ ແຕ່ວ່າມັນກໍຮ້ານເກີບກໍຫຼາຍຮ້ານເນາະ. ແມ່ນ. ກ່ຽວກັບທຳເລຢູ່ບໍ? ແມ່ນ ກ່ຽວອີກ. ເອົ້າ ສົມມຸດວ່າເຮົາຫຍັບໄປຈຸດໃດທີ່ມັນຄົນຢູ່ຫຼາຍ ໆ ໄດ້ຂາຍດີ. ຈຸດໃດ ທີ່ເຈົ້າສັງເກດເບິ່ງນີ້ ເອົ້າ? ກໍມີຢູ່ຫັ້ນລະ. ມີຢູ່. ແຕ່ເຂົາກໍຢູ່ແລ້ວເນາະ. ແຕ່ເຂົາຢູ່ເບິດ. ເປັນຕາລົງທຶນຢູ່ໄດ໋ອັນນີ້ນະ. ເອົາແນວໃດນ້ອງຝົນ? ລົງທຶນ. ເອົາ ຜູ້ບ່າວຜູ້ໃດຟັງໄວ້ກໍ ຜູ້ໃດຊິມາລວມຫຸ້ນລວມທຶນໃຫ້ນ້ອງເພິ່ນເປັນຜູ້ຈັດການກໍໄດ້ເນາະ. ອັນນີ້ນະ ຂ້ອຍຊິເປັນພະນັກງານກໍໄດ້. ໃຫ້ສອງຄົນນີ້ເປັນພະນັກງານ ນັ່ງຂາຍ. ບໍ່ຂາດທຶນແລ້ວຫວາເຮີ້ຍ ລົງທຶນໄປລະ. ໂອ້ໂຫ ແລ້ວນະ. ຖ້າເກີບເກົ່າເຮັດໃດ ເກີບເກົ່າເອົາ? ກໍຂາຍອອກ. ຂາຍເລ. ໂດຍ ຂາຍຖືກໆ ກຳໄລໜ້ອຍກໍເອົາ. ໂອ້ ກຳໄລໜ້ອຍກໍເອົາ. ກຳໄລນີ້ມັນທົບເຄິ່ງຢູ່. ທົບເຄິ່ງ. ສົມມຸດຊື້ດຳອັນ ຄຳເຮົາຊື້ຫຼາຍເນາະ. ແມ່ນ ຄູ່ດຳ 23,000 ມາຂາຍ 60-70 ກຳໄລ ກຳໄລສອງທົບເຄິ່ງ. ເອົ້າ ມັນເງິນນອນໄດ໋ນີ້ນະ. ເພາະວ່າຄ່າເຊົ່າແພງເດ. ເງິນນອນໄດ໋ນ້ອງຝົນເອີຍ. ເຮົາກໍເປັນຕາແບບຢາກລົງທຶນຢູ່ແບບນີ້. ແມ່ນ. ກະເປົາເດ ເງິນເດືອນເຮົາກໍໄດ້ໜ້ອຍເດ້. ກະເປົາທົບເຄິ່ງຢູ່ບໍ່? ກະເປົາທົບເຄິ່ງ. ອັນເປົາແຟຊັນບໍ? ກະເປົາຄົນ ບໍ່ແມ່ນດອກແຟຊັນ ຄົນຈີນແມ່ນຫຍັງເຮັດນີ້ນະ. ກະເປົາລາກມີບໍ່? ບໍ່ມີ ບໍ່ໄດ້ ບໍ່ມີ ແຕ່ກະເປົາ. ມື້ໜ້າພາອ້າຍໄປເບິ່ງເດີ. ຫາສົນໃຈຊິລົງທຶນໃຫ້. ບ່ອນໃດ? ບ່ອນເຮົາໄປຊື້ບໍ່? ມີບໍ່ໂກດັງ? ໂກດັງທີ່ເຂົາຂາຍສົ່ງນະມີບໍ່? ມີ. ກະຮ້ານຈີນ. ຈີນຈະມາສົ່ງ. ຢູ່ລາວນີ້ບໍ່? ແມ່ນ. ຊື້ຈັກອັນຈັກສົ່ງ? ຊື້ຫຼາຍແລ້ວນະ ເຂົາກໍຂີ່ລົດໃຫຍ່ມາ ແລ້ວເຮົາກໍໄປເລືອກເອົາ. ອໍ ແບບສະນັ້ນ ເຈົ້າເປັນຄົນເລືອກສິນຄ້າບໍ່ນີ້? ໂດຍ. ໂອ້ ພະແນກ QC ອັນນີ້ນະ. ເປັນໝົດທຸກພະແນກ. ແມ່ນ. ໂອ້ ລາວເກັ່ງ ລາວຊຳນານແລ້ວ. ອັນເທື່ອກ່ອນນີ້ເຈົ້າ ອັນຂາຍເຄື່ອງຫຍັງ? ຂາຍ ທີ່ຢູ່ຮ້ານເກົ່ານະ. ຂາຍເຝີ. ແລ້ວກໍຂາຍກະເປົາ. ໂອ້ ມີທຸກຢ່າງເລີຍ. ຂາຍເຝີກໍເຮັດເປັນ? ເປັນ. ເຮັດ ສະແດງວ່າເຮັດທຸກຢ່າງແລ້ວນີ້ນະ. ໂດຍ. ປະສົບການ ອັນນີ້ເຂົາເອີ້ນປະສົບການເປັນຄູ ພີ່ນ້ອງ. ເຮົາຢາກໄດ້ທຶນເດ້ເນາະ ເຮົາຮູ້ແລ້ວເດ້ວ່າທຶນເກີບເທົ່ານີ້. ແມ່ກໍພໍລົງທຶນໃຫ້ລາວໄດ້ແມ່ເອີຍ. ຂາຍຫຍັງ? ຂາຍເຝີ ຂາຍຫຍັງແຫຼະ ຕາມງານ ອ້າຍເວົ້າ ຂາຍລູກຊິ້ນ. ຂາຍລູກຊິ້ນກໍເຄີຍຂາຍເດ້. ຢູ່ຫຼັກ 20. ມັນໄດ້ກຳໄລດີບໍ່ລະ? ກຳໄລດີ. ຫັ້ນ ພໍເຮັດຢູ່ໄດ໋. ແຕ່ມັນຫາອັນ ບໍ່ ແຕ່ວ່າຢູ່ນີ້ບໍ່ໄດ້ຂາຍ ຢູ່ຫຼັກ 20 ແລ້ວໄດ້ຂາຍລູກຊິ້ນ. ແມ່ນຫຍັງ ອັນລູກຊິ້ນອັນນະ ເຂົາທອດໃນກະທະນະ ເອື້ອຍໄປກິນປະຈຳ. ລູກຊິ້ນພອງ ທອດຟອງໆ ແລ້ວກໍຈິ້ມນະ 20 ພັນໄດ້ຈັກໜ່ວຍວະ ຫ້າຫົກໜ່ວຍບໍ? ພວກຄົນແມວຫຼາຍຢູ່ຫັ້ນເດ້ ເຂົາມັກກິນ. ເຂົາມັກກິນ. ຍາມໜາວໆ ຢູ່ພຸ້ນພັດໜາວເນາະ. ແມ່ນ. ນັ່ງຜິງໄຟ ໂອ້ຍ ຂາຍຫຍັງກໍໄດ້ຂາຍຫຍັງວ່າ ຖ້າເຮົາຂະຫຍັນ. ແມ່ນ. ລາວຂະຫຍັນ ລາວປະສົບການລາວຄືໃນຊີວິດຂອງລາວຄືແມ່ຄ້າ ແຕ່ເປັນລູກນ້ອງ ອັນນີ້ນະ. ເປັນແມ່ຄ້າເຕັມຕົວ ຮູ້. ຖ້າມີທຶນມີຮອນເກັບສະສົມໄວ້ ພໍລົງທຶນເດີຫຼ້າເດີ. ໂດຍ. ໃຫ້ເວົ້າມັນຈັ່ງ ແບບນີ້ກໍເປັນຂີ້ຂ້າເຂົາກໍ 10 ປີກໍບໍ່ລວຍເທື່ອເນາະ. ມັນບໍ່ລວຍແລ້ວ. ປີໜຶ່ງເດືອນລະ 3000 ພີ່ນ້ອງ ແບບ ໂອ້ ຍ້ອນຫຼັງໄປຫຼາຍປີ. ແຕ່ກໍຄ່າແຮງມັນຢູ່ທາງພີ້ ມັນບໍ່ຄືກັນ. ບາງຄົນລ້ານດຽວກໍມີໄດ໋. ໂດຍ ແມ່ນ ລ້ານແປດ ອີ່ຫຼີ ລ້ານຫ້າ ລ້ານດຽວ. ກິນຢູ່ນຳຫັ້ນນະ. ກິນຢູ່ນຳນີ້ອາດຊິລ້ານດຽວພີ່ນ້ອງ 1500. ເຮັດອັນຮ້ານເຝີນີ້ເຕັກ 8 ແສນຍັງເຮັດ. ໂອ້ ເສີບເຝີ ບໍ່ແມ່ນແຕ່ເຫິງແລ້ວບໍ່ 8 ແສນ? ແຕ່ເຫິງແລ້ວ. 8 ແສນນີ້ 8 ແສນນີ້ 1200 ເນາະ 1200 ພີ່ນ້ອງ. ປ້າ ເງິນເດືອນ 1200. ຖ້າເຮົາບໍ່ເຮັດ ກໍຈັກຊິໄປເຮັດຫຍັງ. ແມ່ນ ເຮັດໄປເລີຍ ເຮັດໄປພາງໆ ໄດ້ຢູ່ໄດ້ກິນນຳ. ບໍ່ກຽດວຽກ. ບໍ່ກຽດຄ້ານ. ບໍ່ກຽດງານ ກຽດວຽກ. ໂດຍ ກຽດວຽກ. ເຂົາເອີ້ນວຽກ ວຽກນີ້ຄືງານ. ຖ້າເຮົາບໍ່ລົງທຶນໃຫຍ່ກໍຄືບໍ່ເຮັດ ລົງທຶນນ້ອຍໆ ນ້ອຍໆ ແລ້ວກໍຈະຂະຫຍາຍອອກ. ຂາຍຂະໜົມ ຂາຍ ແມ່ນ ຂອງຮ້ານນ້ອຍໆ ໃຊ່ກໍຂາຍຜັກຂາຍຫຍ້ານີ້ຊະ ເຈົ້າບໍ່ຢາກເຮັດ. ຂາຍຜັກບໍ? ເຂົາເກັບເດືອນໜຶ່ງ 2 ລ້ານ. ບໍ? ເປັນຕະຫຼາດຜັກນະເດ້. ແມ່ນ. ອັນລັອກນ້ອຍໆນະ. ແມ່ນ. ເຈົ້າເຫັນບໍ່ ຍາຍເຕ້ຍນະ ຄົນນັ້ນຫະ? ເຫັນ. ເອີ ເຕ້ຍນະ. ອ້າຍກໍໄປຊ່ວຍເຫຼືອກັບລຸງປີເຕີຢູ່ ກະລາວກໍສູ້ໄດ໋. ໂດຍ ແມ່ນ. ລາວຂາຍໝາກເຜັດ. ເຈົ້າຄືບໍ່ຂາຍແບບຂາຍເອງເລີຍ? ເນາະ. ລາວໄປຂາຍຕະຫຼາດໄທລາວພຸ້ນໃດ໋. ເຈົ້າຄືບໍ່ຂ້າມໄປຂາຍຢູ່ພຸ້ນເລີຍ? ໄດ້ຂາຍດີໄດ໋. ລາວໄປຂາຍໝາກ ຕະຫຼາດນັດເວລາເປັນມື້ເປັນມື້ຫະ. ຢູ່ບ້ານກາງ ຢູ່ທ່າອຸເທນ ລາວໄປທ່າອຸເທນ ຢູ່ອັນທາດເນາະ. ໄປຮັບເຄື່ອງເໝົາເຂົ້າມາ ແລ້ວກໍໄປຂາຍໂຍນໄປເລີຍ ອ້າຍເວົ້ານະ. ຊິອອກແບບຄວາມຄິດໃຫ້ເນາະ. ເອົາຫຍັງກໍໄດ້ ເອົາກະເປົາຢູ່ລາວນີ້ໄປຂາຍ. ເອົາສະໝຸນໄພ. ໄດ້ຂາຍຢູ່ບໍ່? ຮະ? ໄດ້ຂາຍຢູ່. ຈັກແລ້ວ ກໍລອງເບິ່ງເນາະ. ແຕ່ສ່ວນມາກເຂົາມີແຕ່ຂາຍ. ອ້າຍຢາກໃຫ້ເປັນເຖົ້າແກ່ເອງ ອ້າຍບໍ່ຢາກໃຫ້ເປັນລູກນ້ອງອ້າຍນະ. ເຮັດບາບເຈົ້າ ໃຫ້ໄດ້ເງິນແບບເຕັມໆໜ່ວຍໆແດ່ເນາະ ນ້ອງຝົນ. ນີ້ແຫຼະເລື່ອງລາວເພິ່ນພີ່ນ້ອງ. ຂາຍນ້ຳປົງນ້ຳປັ້ນກໍໄດ້ນະ. ແມ່ນ. ແຕ່ມັນໃນໃຈລັອກອັນນັ້ນເຂົາເນາະ. ແພງ. ລັອກອັນ ລັອກຕະຫຼາດ. ແພງ ເຂົາເກັບແພງ. ແທ້ ຂະໜາດເກັບຄ່າລົດທາງເຂົ້າກໍຍັງ 7000 ເນາະ. ໄປແປດເທື່ອກໍ 7000 7000. ເອົາ ບັດນີ້ອ້າຍຊິເດີນທາງຕໍ່ນະຄັບຜົມ ໄປພຸ້ນແຫຼະ ຮ້ານປີ້ງແບ້. ຄ່ຳມືດ. ຄ່ຳມືດແລ້ວນະຄັບຜົມ. ອ້າຍຊິໄປແວ່ເຈ້ຫົງສາກ່ອນເດີພີ່ນ້ອງເດີ ກັບສາວເສີບພຸ້ນແຫຼະ. ເອົາ ມື້ນີ້ກໍຂອບອົກຂອບໃຈນະຄັບຜົມ ທັງ FC ທັງຝັ່ງໄທຝັ່ງລາວ ຫຼືວ່າທົ່ວໂລກນະຄັບຜົມ. ນ້ອງຝົນນ້ອງຫຼ້າ ເອົາ ໃຫ້ກ່າວຄຳລາເພິ່ນເດີ. ຂອບໃຈ ທີ່ຮັກແພງ ທີ່ຮັກແພງນ້ອງຫຼ້າ ທີ່ເອັນດູນ້ອງຫຼ້າ. ອ້າວ ມື້ນີ້ກໍຂໍກ່າວຄຳວ່າສຸກສະບາຍດີ ພົບພໍ້ກັນຄລິບໜ້າຄືເກົ່າ ບ່າວເດດນະຄອນພະນົມກັບນ້ອງຝົນນ້ອງຫຼ້າເດີ. ໂດຍ ບາຍບາຍ ສະບາຍດີ. ฮัลโหล สวัสดีครับ ผมชื่อบ่าวเดช นครพนม จะขอนำพาทุกท่านไปเที่ยวชม ประเพณีวิถีชีวิต เที่ยวเลาะไปวันๆ มีเธอ มีฉัน สบายใจ อะไรที่ทำให้ทุกข์เศร้าหมองใจ ปล่อยวาง